ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນສຸກ ວັນທີ 10 ກໍລະກົດ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍເອກະສັນ ທິບພະຈັກ ນຳສະເໜີໃນຂ່າວເຊົ້າມື້ນີ້. ສະບາຍດີພັນງາ. ເຈົ້າ ສະບາຍດີ. ມາພົບກັນມື້ນີ້ເປັນມື້ທ້າຍອາທິດແລ້ວ. ເຈົ້າ. ເປັນມື້ວັນສຸກ ເຊິ່ງມື້ນີ້ກໍເປັນມື້ທີ 5 ຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10. ມື້ນີ້ຖືວ່າເປັນມື້ທີ 5 ຫຼືວ່າເປັນມື້ສຸດທ້າຍໃນການດຳເນີນກອງປະຊຸມ. ເຈົ້າ. ຫຼັງຈາກທີ່ຮັບຊົມການອອກອາກາດຂ່າວເຊົ້າໄປແລ້ວ, ທ່ານສາມາດໄປຕິດຕາມຊົມການຖ່າຍທອດສົດໄດ້ ເພາະມື້ນີ້ພາກບ່າຍນີ້ເພິ່ນຈະມີພິທີປິດກອງປະຊຸມຢ່າງເປັນທາງການ. ໃນນີ້ ເຈົ້າ ທາງໂທລະພາບແຫ່ງຊາດລາວກໍຈະທຳການຖ່າຍທອດສົດໃຫ້ທ່ານຜູ້ຊົມໄດ້ຕິດຕາມເຖິງບ້ານ. ນະ ນອກຈາກນີ້ກໍຍັງມີຂ່າວອື່ນທີ່ໜ້າສົນໃຈ ໂດຍສະເພາະເລື່ອງຂອງຝົນຟ້າຊົນລະທາ. ປັດຈຸບັນນີ້ກໍເລີ່ມມາຫຼາຍຂຶ້ນລະ ໃນເດືອນກໍລະກົດ ກໍມີຂ່າວນ້ຳຖ້ວມໃນບາງແຂວງ ບາງເຂດເນາະ ໂດຍສະເພາະທາງຄຳມ່ວນແດ່ ທາງຄຳມ່ວນນີ້ມີຫຼາຍຈຸດເດ້. ແມ່ນ ເຈົ້າ ເຊິ່ງພວກເຮົາກໍມີນຳສະເໜີ ແລ້ວກໍມີການແຈ້ງເຕືອນເຖິງບັນດາທ່ານຜູ້ຊົມ ຫຼືວ່າປະຊາຊົນທີ່ວ່າອາໄສຢູ່ເຂດຄວາມສ່ຽງ ເຈົ້າ ເນາະ. ຍາມນີ້ກໍເປັນຍາມທີ່ເຮົາຕ້ອງລະມັດລະວັງເປັນພິເສດ ຕ້ອງໄດ້ກຽມຮັບມື. ແຕ່ທີ່ວ່າສຳຄັນແລ້ວແມ່ນກໍຕ້ອງຕິດຕາມເປັນປະຈຳ ນັ້ນກໍຄືຂໍ້ມູນຈາກທາງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນມີການແຈ້ງເຕືອນເປັນປະຈຳທຸກໆມື້ເລີຍ. ເຈົ້າ ເອົາ ທີນີ້ມາເລີ່ມທີ່ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງເອກອັກຄະລັດຖະທູດມາເລເຊຍປະຈຳລາວ ເຊິ່ງໃນໂອກາດທີ່ສຳເລັດການປະຕິບັດໜ້າທີ່ການທູດຢູ່ລາວເປັນເວລາ 3 ປີ 8 ເດືອນ. ທ່ານນາງ ວຽງທອງ ສີພັນດອນ ຮອງປະທານປະເທດ ໄດ້ສະແດງຄວາມຊົມເຊີຍຕໍ່ທ່ານ ອີດີ ເອີວານ ບິນມາມຸດ ເອກອັກຄະລັດຖະທູດແຫ່ງປະເທດມາເລເຊຍ ທີ່ໄດ້ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງຈົບງາມ. ເຊິ່ງຕະຫຼອດໄລຍະເວລາທີ່ຜ່ານມາ, ທ່ານທູດໄດ້ເຄື່ອນໄຫວຢ່າງຫ້າວຫັນ ອັນໄດ້ປະກອບສ່ວນສຳຄັນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບລາວ-ມາເລເຊຍ, ທັງໄດ້ຊຸກຍູ້ສົ່ງເສີມການພົວພັນຮ່ວມມືລະຫວ່າງສອງປະເທດໃນຂົງເຂດຕ່າງໆ ເປັນຕົ້ນ ດ້ານການສຶກສາ, ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ອື່ນໆ. ພ້ອມທັງເຊື່ອໝັ້ນວ່າ ພາຍຫຼັງທີ່ສຳເລັດໜ້າທີ່ກັບຄືນປະເທດແລ້ວ, ທ່ານທູດຈະສືບຕໍ່ໃຫ້ການສະໜັບສະໜູນ ແລະ ຊຸກຍູ້ການພົວພັນຮ່ວມມືລາວ-ຣັດເຊຍໃນຕໍ່ໜ້າ. ທ່ານ ອີດີ ເອີວານ ບິນມາມຸດ ຍັງໄດ້ສະແດງຄວາມຂອບໃຈເປັນຢ່າງສູງຕໍ່ທ່ານຮອງປະທານປະເທດ ທີ່ໄດ້ໃຫ້ການຕ້ອນຮັບໃນຄັ້ງນີ້ ແລະ ຕີລາຄາສູງຕໍ່ກັບການພົວພັນຮ່ວມມືລະຫວ່າງສອງປະເທດ ມາເລເຊຍ-ລາວ ໃນໄລຍະທີ່ຜ່ານມາກໍຄືປັດຈຸບັນ. ສະແດງຄວາມຂອບໃຈຕໍ່ພັກລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຍາມໃດກໍໃຫ້ການສະໜັບສະໜູນຊ່ວຍເຫຼືອຕະຫຼອດມາ ຕະຫຼອດໄລຍະຂອງການປະຕິບັດໜ້າທີ່ການທູດຢູ່ລາວ, ພ້ອມທັງຢືນຢັນວ່າ ພາຍຫຼັງທີ່ກັບຄືນປະເທດ, ຕົນເອງຈະສືບຕໍ່ປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງມາເລເຊຍ-ລາວ ໃຫ້ນັບມື້ນັບແຕກດອກອອກຜົນຍິ່ງໆຂຶ້ນ. ແລະ ໃນກ່ອນໜ້ານີ້, ທ່ານ ອີດີ ເອີວານ ບິນມາມຸດ ກໍໄດ້ເຂົ້າຢ້ຽມຄຳນັບອຳລາທ່ານນາງ ຟອງສະໝຸດ ອັນລາວັນ ຫົວໜ້າຫ້ອງວ່າການສຳນັກງານປະທານປະເທດ, ເຊິ່ງທ່ານຫົວໜ້າຫ້ອງວ່າການສຳນັກງານປະທານປະເທດໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ທ່ານທູດທີ່ໄດ້ສຳເລັດການປະຕິບັດໜ້າທີ່ການທູດຢູ່ລາວຈົນສຳເລັດຜົນ. ຕະຫຼອດການປະຕິບັດໜ້າທີ່ວຽກງານການທູດຢູ່ລາວ ທີ່ທ່ານໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນການຮ່ວມມືລະຫວ່າງສອງປະເທດທີ່ມີຢູ່ແລ້ວນັ້ນ ໃຫ້ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນ. ອວຍພອນໃຫ້ແກ່ທ່ານທູດ ຈົ່ງເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ, ປະສົບຜົນສຳເລັດໃນໜ້າທີ່ວຽກງານໃໝ່ ແລະ ສືບຕໍ່ເປັນຂົວເຊື່ອມຕໍ່ມິດຕະພາບທີ່ດີງາມລະຫວ່າງສອງປະເທດລາວ-ມາເລເຊຍ. ມາຕິດຕາມເບິ່ງຂ່າວການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ເຊິ່ງບັນດາສະມາຊິກສະພາແຫ່ງຊາດນັ້ນໄດ້ພ້ອມກັນປະກອບຄຳຄິດຄຳເຫັນເຂົ້າໃສ່ຮ່າງກົດໝາຍວ່າດ້ວຍການປັບປຸງງົບປະມານແຫ່ງລັດສະບັບປັບປຸງ, ໂດຍກົດໝາຍດັ່ງກ່າວນີ້ແມ່ນປະກອບມີ 11 ພາກ 14 ໝວດ 97 ມາດຕາ. ສຳລັບການປັບປຸງກົດໝາຍດັ່ງກ່າວນີ້ ກໍເພື່ອເປັນບ່ອນອີງໃນການກຳນົດຫຼັກການ, ລະບຽບການ, ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານງົບປະມານແຫ່ງລັດ ເພື່ອເປັນການເຮັດໃຫ້ມີປະສິດທິພາບ ແລະ ປະສິດທິຜົນ. ທັງນີ້ກໍເພື່ອເປັນການແນໃສ່ໃນການຮັບປະກັນການຈັດເກັບລາຍຮັບເຂົ້າງົບປະມານນັ້ນໃຫ້ຖືກຕ້ອງ, ຄົບຖ້ວນ, ທັນເວລາ ແລະ ປະຕິບັດລາຍຈ່າຍງົບປະມານນັ້ນໃຫ້ມີຄວາມໂປ່ງໃສ, ສາມາດກວດສອບໄດ້, ພ້ອມທັງເປັນເອກະພາບກັນໃນຂອບເຂດທົ່ວປະເທດ. ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ໃນມື້ວັນທີ 9 ກໍລະກົດ 2026 ນີ້ ພາຍໃຕ້ການເປັນປະທານຂອງທ່ານ ກອງແກ້ວ ໄຊສົງຄາມ ຮອງປະທານສະພາແຫ່ງຊາດ, ບັນດາສະມາຊິກສະພາແຫ່ງຊາດໄດ້ພ້ອມກັນພິຈາລະນາການປັບປຸງຮ່າງກົດໝາຍວ່າດ້ວຍງົບປະມານແຫ່ງລັດ ສະເໜີໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍໃຫ້ມີຄວາມຮັດກຸມ, ຈະແຈ້ງ ແລະ ສອດຄ່ອງກັບການປັບປຸງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກົດໝາຍອື່ນທີ່ກ່ຽວຂ້ອງ, ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ການປັບປຸງກົງຈັກການຈັດຕັ້ງ, ຫຼັກການຂອງສາກົນ ແລະ ການຮັບປະກັນການຈັດຕັ້ງປະຕິບັດການຫັນເປັນທັນສະໄໝ, ລະບົບຄຸ້ມຄອງຂໍ້ມູນຂ່າວສານການເງິນພາກລັດ, ຍົກສູງຄວາມຮັບຜິດຊອບຂອງຫົວໜ່ວຍງົບປະມານ, ສ້າງຄວາມເຂັ້ມແຂງທາງດ້ານການເງິນເທື່ອລະກ້າວ, ເຮັດໃຫ້ການເງິນແຫ່ງຊາດມີສະຖຽນລະພາບ, ມີຄວາມໝັ້ນຄົງ ແລະ ສອດຄ່ອງກັບລະບົບສະຖິຕິການເງິນພາກລັດ. ສະນັ້ນຈຶ່ງໄດ້ສະເໜີໃຫ້ມີການປັບປຸງກົດໝາຍສະບັບນີ້ແມ່ນປະກອບມີ 11 ພາກ 14 ໝວດ 97 ມາດຕາ, ໃນນີ້ໃຫ້ເພີ່ມໃໝ່ໜຶ່ງພາກ, ປັບປຸງເນື້ອໃນທັງໝົດ 78 ມາດຕາ, ຮັກສາເດີມ 10 ມາດຕາ ແລະ ເພີ່ມເຂົ້າໃໝ່ເກົ້າມາດຕາ, ເປັນຕົ້ນແມ່ນມາດຕາ 3 ການອະທິບາຍຄຳສັບ ໄດ້ອະທິບາຍເພີ່ມເຂົ້າໃນຂໍ້ 10 ຄື ລາຍຈ່າຍຈາກການລົງທຶນທາງດ້ານການເງິນ, ມາດຕາ 8 ການແບ່ງຂັ້ນຫົວໜ່ວຍງົບປະມານແຫ່ງລັດ, ມາດຕາ 12 ຄັງສະສົມແຫ່ງລັດ ແລະ ພາກທີ 5 ການຄຸ້ມຄອງງົບປະມານໃນໝວດທີ 1 ແລະ ໝວດທີ 2, ມາດຕາ 79 ຄວາມຮັບຜິດຊອບຂອງຫົວໜ່ວຍງົບປະມານແຫ່ງລັດ ແລະ ມາດຕາ 80 ຄວາມຮັບຜິດຊອບຂອງອົງການກວດສອບແຫ່ງລັດ. ການຄຸ້ມຄອງ ແລະ ກວດກາງົບປະມານແຫ່ງລັດ ມີສອງໝວດ ແປດມາດຕາ, ໃນນັ້ນປັບປຸງເຈັດມາດຕາ ແລະ ພາກທີ 10 ນະໂຍບາຍຕໍ່ຜູ້ມີຜົນງານ ແລະ ມາດຕະການຕໍ່ຜູ້ລະເມີດ ມີສອງມາດຕາ, ໄດ້ປັບປຸງທັງສອງມາດຕາ. ທັງສອງພາກໄດ້ຮຽບຮຽງເນື້ອໃນໃຫ້ມີຄວາມກະທັດຮັດ, ຊັດເຈນຂຶ້ນ ແລະ ໃຫ້ມີຄວາມເອກະພາບທາງດ້ານໂຄງປະກອບຄືກັບກົດໝາຍອື່ນ. ພາຍຫຼັງຮ່າງກົດໝາຍວ່າດ້ວຍງົບປະມານແຫ່ງລັດສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້, ຈະກາຍເປັນເຄື່ອງມືທີ່ສຳຄັນໃຫ້ແກ່ລັດຖະບານໃນການຄຸ້ມຄອງວຽກງານງົບປະມານແຫ່ງລັດ, ການຄຸ້ມຄອງ ແລະ ການເກັບລາຍຮັບ ແລະ ລາຍຈ່າຍງົບປະມານແຫ່ງລັດ ແລະ ກຳນົດສິດໜ້າທີ່ຂອງແຕ່ລະພາກສ່ວນທີ່ກ່ຽວຂ້ອງກັບວຽກງານງົບປະມານແຫ່ງລັດ ມີຄວາມຮັດກຸມ, ຈະແຈ້ງ, ລວມສູນ ແລະ ສາມາດຕອບສະໜອງດ້ານງົບປະມານໄດ້ທັນຕາມກຳນົດເວລາ, ທັງເປັນການປະກອບສ່ວນເຂົ້າໃນການສ້າງລັດທີ່ປົກຄອງໂດຍກົດໝາຍໃຫ້ເຂັ້ມແຂງ. ຈາກນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳຄິດເຫັນຕໍ່ກັບການປັບປຸງກົດໝາຍສະບັບນີ້ຕາມທິດຊີ້ນຳຂອງປະທານກອງປະຊຸມ, ເຊິ່ງຫຼາຍທ່ານໄດ້ສະເໜີໃຫ້ມີການປັບປຸງຄືນບາງຄຳສັບ, ບາງເນື້ອໃນ ແລະ ບາງມາດຕາ ເພື່ອກົດໝາຍສະບັບນີ້ເປັນເຄື່ອງມື, ເປັນບ່ອນອີງໃນການກຳນົດຫຼັກການ, ລະບຽບການ, ມາດຕະການ ກ່ຽວກັບການຄຸ້ມຄອງ, ຕິດຕາມກວດກາວຽກງານງົບປະມານແຫ່ງລັດຢ່າງມີປະສິດທິພາບ, ປະສິດທິຜົນ. ກ່ຽວກັບຄັງສະສົມແຫ່ງລັດ, ເຫັນວ່າມາດຕານີ້ກໍມີການປັບປຸງເພີ່ມເຕີມ ແລະ ມີຄວາມລະອຽດຂຶ້ນຕື່ມ. ຢາກໃຫ້ຊີ້ແຈງຕໍ່ກອງປະຊຸມສະພາເຮົານີ້ ວ່າຄັງສະສົມແຫ່ງລັດກັບຄັງສຳຮອງເງິນຕານີ້ເນາະ ມີການພົວພັນກັນຄືແນວໃດ? ມີການນັບເຂົ້າບໍ່? ເພາະວ່າໃນນີ້ຂຽນໃນມາດຕາ 12 ກໍວ່າແມ່ນການສະສົມສະກຸນເງິນຕາເນາະ. ສະນັ້ນອັນນີ້ຢາກໃຫ້ຄວາມກະຈ່າງແຈ້ງຕື່ມ. ອັນທີສອງມານີ້ ເວົ້າໃນວັກທີ 2 ວ່າສະພາແຫ່ງຊາດເປັນຜູ້ຕົກລົງໃຫ້ຈ່າຍເນາະ ໂດຍການສະເໜີຂອງລັດຖະບານ. ສະນັ້ນຂ້າພະເຈົ້າສົນໃຈວ່າ ເຮັດຈັ່ງໃດເຮົາຊິຮູ້ກ່ຽວກັບປະລິມານສະສົມຂອງແຕ່ລະປີຫັ້ນ? ເຮົາສາມາດກຳນົດຕົວຊີ້ບອກແນວໃດແນວໜຶ່ງບໍ່ ຄືກັບຄັງສຳຮອງເງິນຕາເນາະ ວ່າທຽບໃສ່ເທົ່ານັ້ນເດືອນ ເທົ່ານີ້ເດືອນຂອງການນຳເຂົ້າຫັ້ນນະ. ເຊິ່ງກ່ອນອື່ນໝົດ ຂ້າພະເຈົ້າກໍສະແດງຄວາມເຫັນດີ ແລະ ກໍສະໜັບສະໜູນຕໍ່ການປັບປຸງກົດໝາຍສະບັບດັ່ງກ່າວ ເພື່ອຈະເປັນເຄື່ອງມືໃນການຄຸ້ມຄອງວຽກງານງົບປະມານໃຫ້ສອດຄ່ອງກັບລັດຖະທຳມະນູນ, ກົດໝາຍຈຳນວນໜຶ່ງທີ່ໄດ້ມີການປັບປຸງ. ບັນຫາທີໜຶ່ງ ຕໍ່ກັບຄຳຖາມຈໍຈິ້ມຂໍ້ 2 ທີ່ກ່ຽວຂ້ອງກັບມາດຕາ 8 ທີ່ໄດ້ກຳນົດກ່ຽວກັບການແບ່ງຂັ້ນຫົວໜ່ວຍງົບປະມານ ທີ່ໃຫ້ຄະນະກຳມະການປົກຄອງຕາແສງເປັນຫົວໜ່ວຍນຳໃຊ້ງົບປະມານນັ້ນເນາະ. ໃນທັດສະນະສ່ວນຕົວ ຂ້າພະເຈົ້າເຫັນວ່າໃນເງື່ອນໄຂທີ່ຄະນະກຳມະການປົກຄອງຕາແສງພວກເຮົານີ້ຫາກໍໄດ້ລິເລີ່ມໃນການສ້າງຕັ້ງ ແລະ ກໍປະກາດ. ສະນັ້ນ ຫຼາຍທ້ອງຖິ່ນ, ຫຼາຍແຂວງກໍອາດຈະມີຄວາມພ້ອມ, ແຕ່ບາງທ້ອງຖິ່ນ, ບາງແຂວງ, ບາງຕາແສງກໍອາດຈະບໍ່ທັນມີຄວາມພ້ອມ. ສະນັ້ນ, ຂ້າພະເຈົ້າເຫັນວ່າການກຳນົດຄືແນວນີ້ນີ້ ກໍເຫັນດີວ່າເໝາະສົມແລ້ວ, ຂ້າພະເຈົ້າຄິດວ່າ. ເພາະວ່າ ຖ້າວ່າຕາແສງ ຫຼື ຄະນະກຳມະການປົກຄອງຕາແສງຢູ່ທ້ອງຖິ່ນໃດມີຄວາມພ້ອມນັ້ນ, ໃນກົດໝາຍງົບປະມານສະບັບດັ່ງກ່າວກໍໄດ້ມີມາດຕາຈຳນວນໜຶ່ງທີ່ຂຽນເປີດໄວ້, ໂດຍສະເພາະມາດຕາ 42 ມາດຕາ 48 ມາດຕາ 78 ແລະ ມາດຕາອື່ນໆຈຳນວນໜຶ່ງ ກໍໄດ້ຂຽນວ່າ ຖ້າວ່າມີຄວາມພ້ອມ ກໍສາມາດຍົກລະດັບເປັນຫົວໜ່ວຍງົບປະມານໄດ້. ຜູ້ສັ່ງການເອກຈະເປັນຜູ້ຕົກລົງ ແລ້ວກໍມີນິຕິກຳຈຳນວນໜຶ່ງໃນການກຳນົດແລ້ວ. ອັນນີ້ຂ້າພະເຈົ້າຂໍມີຄຳເຫັນຈຸດທີໜຶ່ງ. ເພື່ອແນໃສ່ໃນການຮັບປະກັນການຈັດເກັບລາຍຮັບເຂົ້າງົບປະມານໃຫ້ຖືກຕ້ອງຄົບຖ້ວນທັນເວລາ, ປະຕິບັດລາຍຈ່າຍງົບປະມານໃຫ້ໂປ່ງໃສ, ສາມາດກວດສອບໄດ້ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ຍົກສູງຄວາມຮັບຜິດຊອບຂອງຫົວໜ່ວຍງົບປະມານແຫ່ງລັດທຸກຂັ້ນ, ເພີ່ມຖານລາຍຮັບ, ສ້າງຄວາມເຂັ້ມແຂງທາງດ້ານການເງິນດ້ວຍຕົນເອງເທື່ອລະກ້າວ, ເຮັດໃຫ້ການເງິນແຫ່ງຊາດມີສະຖຽນລະພາບ ແລະ ເຊື່ອມໂຍງເຂົ້າກັບລະບົບການເງິນສາກົນ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດໃຫ້ຕໍ່ເນື່ອງ ແລະ ຍືນຍົງ. ຄະນະພົວພັນຕ່າງປະເທດສູນກາງພັກ ໄດ້ມີການຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ຄຳແນະນຳການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວ. ໃນມື້ວັນທີ 9 ກໍລະກົດ 2026 ນີ້, ຢູ່ທີ່ສຳນັກງານຄະນະພົວພັນຕ່າງປະເທດສູນກາງພັກ ໄດ້ມີການຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ຄຳແນະນຳການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 12. ໃນພິທີ, ສະຫາຍ ບຸນເຫຼືອ ພັນດານຸວົງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ກໍໄດ້ຍົກໃຫ້ເຫັນເຖິງເນື້ອໃນສຳຄັນຂອງມະຕິກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ເປັນຕົ້ນກໍແມ່ນການພິຈາລະນາຮັບຮອງເອົາແຜນດຳເນີນງານຂອງຄະນະບໍລິຫານງານສູນກາງພັກສະໄໝທີ 12, ແບບແຜນວິທີເຮັດວຽກ ແລະ ການພົວພັນລະຫວ່າງເລຂາຄະນະບໍລິຫານງານພັກກັບປະທານຄະນະກຳມະການປົກຄອງເມືອງ, ນະຄອນ, ການສ້າງຕັ້ງຕາແສງ, ການຈັດຕັ້ງ ແລະ ການເຄື່ອນໄຫວຂອງອົງຄະນະພັກຮາກຖານ, ແຜນຜັນຂະຫຍາຍ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເພື່ອໃຫ້ສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈເປັນເອກະພາບກັນຢ່າງກວ້າງຂວາງ ແລະ ເລິກເຊິ່ງຕໍ່ກັບການນຳພາຊີ້ນຳທັງຂັ້ນເທິງ ໃນການກຳນົດທິດທາງໜ້າວຽກຈຸດສຸມຕ່າງໆ ເພື່ອເປັນກະບອກສຽງ ເພື່ອຄວາມເປັນເອກະພາບສູງ ບຸກທະລຸໃນການພັດທະນາປະເທດຊາດໃນສະເພາະໜ້າ ແລະ ຍາວນານ. ພ້ອມກັນນັ້ນ, ສະຫາຍກໍຍັງໄດ້ສືບຕໍ່ໃນການເຜີຍແຜ່ເນື້ອໃນກົດລະບຽບພັກ ຄຳແນະນຳເລກທີ 303/ຄຈສພ ລົງວັນທີ 20 ພຶດສະພາ 2026 ກ່ຽວກັບການຈັດຕັ້ງປະຕິບັດກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ປະກອບດ້ວຍ 15 ໝວດ 64 ມາດຕາ, ໂດຍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນບັນດາໝວດ ແລະ ມາດຕາທີ່ກອງປະຊຸມໃຫຍ່ຂອງພັກໄດ້ເປັນເອກະພາບໃນການປັບປຸງດັດແປງໃໝ່. ໃນໂອກາດທີ່ມີຄວາມໝາຍສຳຄັນດັ່ງກ່າວນີ້, ສະຫາຍ ບຸນເຫຼືອ ພັນດານຸວົງ ກໍຍັງໄດ້ເນັ້ນໜັກໃຫ້ກັບບັນດາສະມາຊິກພັກ, ພະນັກງານຄະນະພົວພັນຕ່າງປະເທດສູນກາງພັກທຸກສະຫາຍ ຈົ່ງຍົກສູງຄວາມຮັບຜິດຊອບຕໍ່ກັບໜ້າທີ່ການເມືອງຂອງຕົນ, ກຳແໜ້ນເນື້ອໃນຈິດໃຈຂອງບັນດາເອກະສານທີ່ສຳຄັນດັ່ງກ່າວ ແລະ ນຳໄປຈັດຕັ້ງຜັນຂະຫຍາຍເຂົ້າໃນວຽກງານໃຫ້ປາກົດຜົນເປັນຈິງ. ວັນທີ 6 ກໍລະກົດ 2026 ທີ່ນະຄອນຫຼວງໂຣມ ປະເທດອີຕາລີ, ທ່ານ ດາວີ ວົງໄຊ ໄດ້ຍື່ນສານຕາຕັ້ງຕໍ່ພະນະທ່ານ ເຊີເຈໂອ ມັດຕາເຣວລາ ປະທານາທິບໍດີແຫ່ງສາທາລະນະລັດອີຕາລີ ເພື່ອດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດອີຕາລີ, ເຊິ່ງມີສຳນັກງານຕັ້ງຢູ່ເຊີແນວ ປະເທດສະວິດເຊີແລນ. ພາຍຫຼັງການຍື່ນສານຕາຕັ້ງ, ທ່ານເອກອັກຄະລັດຖະທູດລາວຄົນໃໝ່ ໄດ້ຮັບກຽດເຂົ້າຢ້ຽມຄຳນັບ ແລະ ພົບປະກັບພະນະທ່ານປະທານາທິບໍດີ, ເຊິ່ງໃນນັ້ນທ່ານທູດໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ພອນໄຊອັນປະເສີດ ຈາກພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສົ່ງເຖິງພະນະທ່ານ ເຊີເຈໂອ ມັດຕາເຣວລາ ແລະ ຜ່ານພະນະທ່ານໄປຍັງລັດຖະບານ ແລະ ປະຊາຊົນອີຕາລີທຸກທົ່ວໜ້າ, ພ້ອມທັງໄດ້ສະແດງຄວາມຂອບໃຈຢ່າງເລິກເຊິ່ງຕໍ່ການຕ້ອນຮັບອັນອົບອຸ່ນ. ໃນໂອກາດດັ່ງກ່າວ, ທ່ານ ປະທານາທິບໍດີກໍໄດ້ສະແດງຄວາມຊົມເຊີຍທ່ານເອກອັກຄະລັດຖະທູດລາວຄົນໃໝ່ ປະຈຳສາທາລະນະລັດອີຕາລີ ພ້ອມທັງໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ພອນໄຊອັນປະເສີດ ໄປຍັງພະນະທ່ານປະທານປະເທດ, ລັດຖະບານ ແລະ ປະຊາຊົນລາວເຊັ່ນກັນ, ພ້ອມທັງອວຍພອນໃຫ້ທ່ານເອກອັກຄະລັດຖະທູດປະສົບຜົນສຳເລັດໃນການປະຕິບັດໜ້າທີ່ ເພື່ອສົ່ງເສີມການພົວພັນຮ່ວມມືຂອງສອງປະເທດໃນຕໍ່ໜ້າ. ທັງສອງຝ່າຍໄດ້ແລກປ່ຽນຄຳຄິດເຫັນກ່ຽວກັບການພົວພັນມິດຕະພາບອັນຍາວນານລະຫວ່າງສອງປະເທດ, ກໍຄືຂົງເຂດການຮ່ວມມື ເຊັ່ນ ດ້ານການສຶກສາ, ການທ່ອງທ່ຽວ ແລະ ການອະນຸລັກຮັກສາມໍລະດົກທາງດ້ານວັດທະນະທຳ, ພ້ອມທັງການຮ່ວມມືສະໜັບສະໜູນເຊິ່ງກັນແລະກັນໃນເວທີສາກົນ. ທ່ານລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ຖະແຫຼງຂ່າວເນື່ອງໃນໂອກາດວັນປ່ອຍປາ ແລະ ສັດນ້ຳແຫ່ງຊາດ 13 ກໍລະກົດ 2026. ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ ພັກ ແລະ ລັດຖະບານ ຍາມໃດກໍເຫັນຄວາມສຳຄັນ ແລະ ຖືເອົາການຄຸ້ມຄອງ, ການປົກປັກຮັກສາ, ການພັດທະນາ ແລະ ການນຳໃຊ້ປາ ແລະ ສັດນ້ຳເປັນວຽກງານສຳຄັນ ແລະ ມີຄວາມຈຳເປັນຕໍ່ກັບຊີວິດການເປັນຢູ່ຂອງປະຊາຊົນລາວ, ເຊິ່ງໄດ້ກຳນົດເອົາວັນທີ 13 ກໍລະກົດຂອງທຸກໆປີ ເປັນວັນປ່ອຍປາ ແລະ ສັດນ້ຳແຫ່ງຊາດ ເພື່ອຄຸ້ມຄອງ, ປົກປັກຮັກສາ ແລະ ພັດທະນາສັດນ້ຳໃຫ້ອຸດົມສົມບູນ ແລະ ມີຄວາມຍືນຍົງ, ໂດຍໄດ້ເລີ່ມມາຕັ້ງແຕ່ປີ 1997. ໃນປີນີ້ແມ່ນຄົບຮອບ 29 ປີ. ວັນດັ່ງກ່າວນີ້ກົງກັບວັນຄ້າຍວັນເກີດຂອງປະທານ ສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໃນປີ 2025 ທີ່ຜ່ານມາ, ຂະແໜງການກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກິດຈະກຳໃນວັນປ່ອຍປາແຫ່ງຊາດ ວັນສັງລວມໄດ້ມີຈຳນວນປະມານ 71 ລ້ານກວ່າໂຕ. ສຳລັບປີ 2026 ນີ້, ຂະແໜງການໄດ້ສືບຕໍ່ສົມທົບກັບຄະນະພັກ, ອົງການປົກຄອງທ້ອງຖິ່ນ ກຳນົດແຜນປ່ອຍປາ ແລະ ສັດນ້ຳໃຫ້ໄດ້ທັງໝົດ 72 ລ້ານໂຕ. ສຳລັບການຈັດກິດຈະກຳໃນວັນປ່ອຍປາ ແລະ ສັດນ້ຳໃນປີນີ້, ມອບໃຫ້ພາກສ່ວນທີ່ກ່ຽວຂ້ອງທັງພາກລັດ, ເອກະຊົນ ແລະ ພໍ່ແມ່ປະຊາຊົນທັງສູນກາງ ແລະ ທ້ອງຖິ່ນ ພ້ອມກັນຈັດພິທີແບບກະທັດຮັດ, ແຕ່ໃຫ້ຮັບປະກັນທາງດ້ານເນື້ອໃນ, ມີຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຮອບດ້ານ. ບັນດາທ່ານທີ່ນັບຖື ແລະ ຮັກແພງ, ເນື່ອງໃນໂອກາດວັນປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ ປີ 2026 ຊຶ່ງກົງກັບວັນຄ້າຍວັນເກີດຂອງປະທານ ສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວເຮົາ, ຕາງໜ້າໃຫ້ຂະແໜງການກະສິກຳ ແລະ ສິ່ງແວດລ້ອມ, ຂ້າພະເຈົ້າຂໍຮຽກຮ້ອງມາຍັງທຸກພາກສ່ວນທົ່ວສັງຄົມ, ພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າ, ຊາວຂາຍ, ຕະຫຼອດຮອດພໍ່ແມ່ປະຊາຊົນ, ໂດຍສະເພາະແມ່ນຊາວໜຸ່ມເຍົາວະຊົນ, ຈົ່ງເອົາໃຈໃສ່ດັ່ງນີ້. ໜຶ່ງ, ຍົກສູງຄວາມຮັບຜິດຊອບ ແລະ ເພີ່ມທະວີຄວາມເປັນເຈົ້າການໃນການຄຸ້ມຄອງນຳໃຊ້ປາ ແລະ ສັດນ້ຳແບບຍືນຍົງ, ບໍ່ຈັບສັດນ້ຳໃນລະດູວາງໄຂ່ ຫຼື ລະດູຂະຫຍາຍພັນ, ໂດຍສະເພາະແມ່ນໄລຍະເຂົ້າພັນສາປີນີ້. ສອງ, ຍຸຕິການລ່າຫາປາ ແລະ ສັດນ້ຳແບບດັບສູນ, ເປັນຕົ້ນແມ່ນການຫ້າມໃຊ້ກະແສໄຟຟ້າຊັອດ ແລະ ໃຊ້ລະເບີດ ຫຼື ສານເຄມີເບື່ອປາ ແລະ ສັດນ້ຳ, ຊຶ່ງພຶດຕິກຳດັ່ງກ່າວຍັງເປັນການທຳລາຍລະບົບນິເວດຢ່າງຮ້າຍແຮງອີກດ້ວຍ. ສາມ, ຊ່ວຍປົກປັກຮັກສາແຫຼ່ງນ້ຳ, ວັງສະຫງວນ ແລະ ປ່າໄມ້ຕົ້ນນ້ຳ, ບໍ່ໃຫ້ມີການຖິ້ມຂີ້ເຫຍື້ອ ຫຼື ສານພິດລົງສູ່ທຳມະຊາດ. ທ່ານຍັງໃຫ້ຮູ້ຕື່ມອີກວ່າ ໃນແຕ່ລະປີກໍໄດ້ພ້ອມກັນຈັດກິດຈະກຳຕ່າງໆ ເພື່ອເປັນການປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນຮຸ່ນຫຼັງໃນທົ່ວສັງຄົມ ໃຫ້ເຫັນເຖິງຄວາມສຳຄັນຂອງການອະນຸລັກປາ ແລະ ສັດນ້ຳ, ແນໃສ່ໃນການເພີ່ມຄວາມອຸດົມສົມບູນໃຫ້ກັບທຳມະຊາດ, ປົກປັກຮັກສາລະບົບນິເວດແຫຼ່ງນ້ຳໃຫ້ມີຄວາມສົມດຸນ ແລະ ຍືນຍົງ. ພ້ອມທັງເພື່ອເປັນການຈາລຶກເຖິງບຸນຄຸນ, ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານ ສຸພານຸວົງ ທີ່ໄດ້ອຸທິດຕົນໃຫ້ແກ່ພາລະກິດແຫ່ງການຕໍ່ສູ້ກູ້ຊາດ, ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາ, ເຊິ່ງໃນແຕ່ລະປີກໍມີມວນຊົນໄດ້ເຂົ້າຮ່ວມກິດຈະກຳຕ່າງໆເພີ່ມຂຶ້ນ ເພື່ອຮ່ວມແຮງຮ່ວມໃຈກັນເຂົ້າໃສ່ການພັດທະນາ, ຄຸ້ມຄອງ, ອະນຸລັກ, ຮັກສາປາ ແລະ ສັດນ້ຳ, ແນໃສ່ໃນການເພີ່ມຄວາມອຸດົມສົມບູນທາງດ້ານຊະນິດພັນ ແລະ ຈຳນວນປະຊາກອນຂອງປາ ແລະ ສັດນ້ຳ ທີ່ເປັນມໍລະດົກທາງທຳມະຊາດອັນລ້ຳຄ່າຂອງຊາດ ໃຫ້ມີການຊົມໃຊ້ແບບຍືນຍົງ ແລະ ໃຫ້ເປັນມໍລະດົກຕົກທອດຮອດເຊັ່ນລູກເຊັ່ນຫຼານຂອງພວກເຮົາຕະຫຼອດໄປ. ຄຳຂວັນຂອງປີນີ້ທີ່ວ່າ ຊົມເຊີຍວັນປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ, ຈົ່ງພ້ອມກັນປ່ອຍປາ ແລະ ສັດນ້ຳຄືນສູ່ທຳມະຊາດ ໃຫ້ມີຄວາມອຸດົມສົມບູນຕະຫຼອດໄປ. ການປົກປັກຮັກສາປາ ແລະ ສັດນ້ຳ ແມ່ນພັນທະຂອງປວງຊົນທັງຊາດ. ທ່ານຜູ້ຊົມ, ກອງປະຊຸມຄັ້ງທີ 33 ຂອງໜ່ວຍງານວິຊາການດ້ານພືດອາຊຽນ ໄດ້ຈັດຂຶ້ນລະຫວ່າງວັນທີ 8 ຫາວັນທີ 10 ກໍລະກົດ 2026 ທີ່ເມືອງວັງວຽງ ແຂວງວຽງຈັນ. ກອງປະຊຸມຄະນະວິຊາການດ້ານພືດຂອງອາຊຽນຄັ້ງທີ 33 ໂດຍພາຍໃຕ້ການເປັນປະທານຂອງທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ເຂົ້າຮ່ວມມີທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາຜູ້ແທນຈາກປະເທດສະມາຊິກອາຊຽນ, ກອງເລຂາອາຊຽນ, ຄູ່ຮ່ວມພັດທະນາ, ບັນດາຊ່ຽວຊານ ແລະ ແຂກຖືກເຊີນ. ທ່ານນາງ ຈັນທະຄອນ ບົວລະພັນ ກ່າວໃນກອງປະຊຸມວ່າ ອາຊຽນກຳລັງກ້າວເຂົ້າສູ່ໄລຍະໃໝ່ຂອງການດຳເນີນແຜນຍຸດທະສາດ 2026 ຫາ 2030 ພາຍຫຼັງການທົບທວນຜົນການດຳເນີນວຽກໃນໄລຍະປີ 2021 ຫາ 2025 ໂດຍສຸມໃສ່ການພັດທະນາການຜະລິດກະສິກຳແບບຍືນຍົງ, ການຮັບປະກັນຄວາມປອດໄພ ແລະ ຄວາມໝັ້ນຄົງດ້ານສະບຽງອາຫານ, ຄວບຄູ່ກັບການນຳໃຊ້ນະວັດຕະກຳ ແລະ ເຕັກໂນໂລຊີສະໄໝໃໝ່ ມາເປັນແຮງຂັບເຄື່ອນ ເພື່ອຮັບມືກັບສິ່ງທ້າທາຍຈາກການປ່ຽນແປງຂອງດິນຟ້າອາກາດ, ຄວາມບໍ່ແນ່ນອນຂອງເສດຖະກິດໂລກ ແລະ ບັນຫາອື່ນໆ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢືນຢັນຄວາມພ້ອມໃນການຮ່ວມມືກັບບັນດາປະເທດສະມາຊິກອາຊຽນ ເພື່ອແລກປ່ຽນຄວາມຮູ້, ປະສົບການເຕັກນິກ ແລະ ເຕັກໂນໂລຊີ, ລວມທັງຮ່ວມມືດ້ານການຜະລິດ ແລະ ການແບ່ງປັນອາຫານ ເພື່ອຮັບປະກັນຄວາມໝັ້ນຄົງຂອງພາກພື້ນ. ສຳລັບລາວ, ຂະແໜງກະສິກຳຍັງຄົງເປັນພື້ນຖານສຳຄັນຂອງເສດຖະກິດແຫ່ງຊາດ, ໂດຍມີປະຊາກອນປະມານ 78 ສ່ວນຮ້ອຍປະກອບອາຊີບກະສິກຳ ແລະ ຂະແໜງການປູກຝັງກວມປະມານ 75 ສ່ວນຮ້ອຍຂອງມູນຄ່າການຜະລິດພາຍໃນຂະແໜງກະສິກຳ. ນອກຈາກນີ້, ສປປ ລາວ ຍັງມີທ່າແຮງໃນການຜະລິດກະສິກຳອິນຊີ ແລະ ການຜະລິດມາດຕະຖານແກັບ ໃນພືດສຳຄັນ ເຊັ່ນວ່າເຂົ້າ, ກາເຟ, ຊາ, ຜັກ ແລະ ພືດເສດຖະກິດອື່ນໆ ແລະ ເຊື່ອໝັ້ນວ່າກອງປະຊຸມຄັ້ງທີ 33 ຂອງໜ່ວຍງານວິຊາການດ້ານພືດອາຊຽນ ຈະເປັນເວທີສຳຄັນໃນການກະຊັບການຮ່ວມມື, ແລກປ່ຽນບົດຮຽນ ແລະ ສ້າງນະວັດຕະກຳໃໝ່ ເພື່ອພັດທະນາຂະແໜງການປູກຝັງຂອງອາຊຽນໃຫ້ເຂັ້ມແຂງ, ຍືນຍົງ ແລະ ສາມາດຮັບມືກັບສິ່ງທ້າທາຍໃນອະນາຄົດໄດ້ຢ່າງມີປະສິດທິຜົນ. ສວນທຳມະຊາດວັງວຽງກໍຄືສວນຂົວແກ້ວເນາະ, ເຊິ່ງຕັ້ງຢູ່ບ້ານຫ້ວຍສະເຫງົ້າ ເມືອງວັງວຽງ ແຂວງວຽງຈັນ, ກໍເປັນແຫ່ງທຳອິດຂອງປະເທດລາວ, ໂດຍໄດ້ເລີ່ມການກໍ່ສ້າງມາແຕ່ປີ 2021 ມາຮອດປັດຈຸບັນນີ້ປະຕິບັດໄດ້ 90 ສ່ວນຮ້ອຍ ແລະ ຈະເປີດໃຫ້ບໍລິການໃນເດືອນຕຸລາປີ 2026 ນີ້. ແລະ ສວນດັ່ງກ່າວຕ້ອງການບຸກຄະລາກອນລາວເຖິງ 150 ຄົນຫາ 200 ຄົນ. ຈາກການສົນທະນາກັບທ່ານ ຈ້າວ ຫວາໜິງ ຫົວໜ້າໂຄງການສວນທຳມະຊາດວັງວຽງ ໃຫ້ຮູ້ວ່າ ໂຄງການສວນທຳມະຊາດວັງວຽງ ກໍຄືຂົວແກ້ວ ສ້າງຂຶ້ນເພື່ອເປັນຈຸດຊົມວິວ ແລະ ຈະເປັນແຫຼ່ງທ່ອງທ່ຽວໃໝ່ ເພື່ອເປັນທາງເລືອກໃຫ້ແກ່ນັກທ່ອງທ່ຽວ ແລະ ຈະກາຍເປັນຈຸດດຽວທີ່ມີໃນປະເທດລາວ ເຊິ່ງຈະສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃນອະນາຄົດ. ໂຄງການດັ່ງກ່າວໄດ້ເລີ່ມການກໍ່ສ້າງມາແຕ່ປີ 2021 ໃນເນື້ອທີ່ 12 ເຮັກຕາ, ເຊິ່ງຕັ້ງຢູ່ບ້ານຫ້ວຍສະເຫງົ້າ ເມືອງວັງວຽງ ແຂວງວຽງຈັນ. 这个建设初期 ລາວເວົ້າວ່າຂົວແກ້ວນີ້ເປັນແຫຼ່ງທຳອິດຂອງປະເທດລາວ ກໍຄືເມືອງວັງວຽງນີ້ເນາະ. ລາວວ່າພວກເຮົາສ້າງທຸກສິ່ງທຸກຢ່າງນີ້ຕິດພັນກັບທຳມະຊາດ ໂດຍບໍ່ໄດ້ແຕະຕ້ອງທຳມະຊາດ ຫຼືວ່າພູຜາປ່າໄມ້ຫຍັງຕ່າງໆເນາະ. ພວກເຮົາສ້າງຢູ່ເທິງພຸ້ນ ອາດຈະມີການກໍ່ສ້າງເລັກໆນ້ອຍໆ ແຕ່ບົນພື້ນຖານແລ້ວເຮົາກໍຍັງອະນຸລັກພູຜາປ່າໄມ້ໃຫ້ອຸດົມສົມບູນຄືເກົ່າ, ບໍ່ວ່າຈະເປັນສັດສາວາສິ່ງ ຫຼືວ່າພືດພັນ ພືດໄມ້ນານາພັນຕ່າງໆຫັ້ນ ໃຫ້ຍັງຢູ່ຄືເກົ່າ ໃຫ້ມີຄວາມສົມບູນຄືເກົ່າ ວ່າຊັ້ນຊະ. ລາວບອກວ່າ ລາວຮັກສາມາດຕະການ ຫຼືວ່າເນາະ ມີຍຶດຖືຫຼັກວິສະວະກອນໃນການສ້າງຂົວແກ້ວຢູ່ປະເທດຈີນຫັ້ນ ເຊິ່ງມີຄວາມສູງກວ່ານີ້ເນາະ ແລະ ອັນນີ້ຖືວ່າມີຄວາມສູງທີ່ວ່າຕ່ຳກວ່າຫັ້ນ ແລ້ວກໍຍັງຮັກສາມາດຕະການ ຫຼືວ່າຮັກສາມາດຕະຖານຂອງລະບົບວິສະວະກອນຫັ້ນ ເຊິ່ງວ່າເລື່ອງຄວາມປອດໄພນີ້ຖືວ່າຫາຍຫ່ວງ ບໍ່ມີບັນຫາ. ສຳລັບຂົວແກ້ວແມ່ນມີຄວາມຍາວ 228 ແມັດ, ກວ້າງ 2.5 ແມັດ ແລະ ຄວາມສູງ 128 ແມັດ, ສາມາດຮອງຮັບນັກທ່ອງທ່ຽວໄດ້ເຖິງ 400 ຄົນ. ສ່ວນມາດຕະການຄວາມປອດໄພໃຫ້ແກ່ນັກທ່ອງທ່ຽວ ຫຼື ຜູ້ມາໃຊ້ບໍລິການນັ້ນ, ທາງໂຄງການແມ່ນໃຊ້ມາດຕະຖານດຽວກັນກັບໂຄງການກໍ່ສ້າງຂົວແກ້ວຢູ່ສາທາລະນະລັດປະຊາຊົນຈີນ ທີ່ມີຄວາມສູງຫຼາຍກວ່າຂົວແກ້ວຢູ່ສະຖານທີ່ແຫ່ງນີ້. ຖ້ານັກທ່ອງທ່ຽວເນາະ ມາທ່ຽວຢູ່ສະຖານທີ່ນີ້ ກໍຄືນັກທ່ອງທ່ຽວທີ່ມາທ່ຽວຢູ່ວັງວຽງນີ້ແຫຼະເນາະ ຈະມີຫຼາກຫຼາຍສັນຊາດ ບໍ່ວ່າຈະເປັນ ຄົນລາວເອງ, ຄົນໄທ, ຄົນຫວຽດນາມ ຫຼືວ່າສັນຊາດອື່ນໆ, ອາດຈະເປັນຄົນຈີນ, ຄົນຕ່າງປະເທດອີ່ຫຍັງກໍຕາມເນາະ, ມາທ່ຽວນີ້ຈະໄດ້ເຫັນທິວທັດທຳມະຊາດທີ່ສວຍສົດງົດງາມ ແລ້ວກະພູຜາປ່າໄມ້ທີ່ອຸດົມສົມບູນ. ນອກຈາກນັ້ນກໍຍັງຈະໄດ້ຂຶ້ນໄປຂົວແກ້ວນີ້ເພື່ອຊົມວິວເນາະ. ແລະ ເລື່ອງການບໍລິການລູກຄ້ານີ້ ເຮົາຈະມີພະນັກງານທີ່ວ່າຮັບພະນັກງານຫຼາຍມາເຮັດວຽກຢູ່ນີ້, ບໍ່ວ່າຈະເປັນການບໍລິການ ຖ້າຫາກເປັນລູກຄ້າທີ່ວ່າສາມາດຟັງພາສາຈີນ ກໍຈະເປັນພະນັກງານທີ່ສາມາດເວົ້າພາສາຈີນເພື່ອໃຫ້ບໍລິການ ຫຼືຈະເປັນສັນຊາດອື່ນໆ ກໍສາມາດມີພະນັກງານທີ່ວ່າໃຫ້ບໍລິການດ້ານພາສາອັງກິດ ທີ່ວ່ານຳສະເໜີເລື່ອງສະຖານທີ່ ແລະ ເລື່ອງການທ່ອງທ່ຽວ ທັງຂຶ້ນຂົວແກ້ວບໍ ຫຼືວ່າການເປັນບໍລິການອື່ນໆ. ແລ້ວວ່າຖ້າຫາກເປີດໃຫ້ບໍລິການແລ້ວ ປີທຳອິດນີ້ຄາດວ່າຈະຮັບພະນັກງານຢູ່ມາເຮັດວຽກຢູ່ນີ້ ຄົນລາວທີ່ເປັນຄົນລາວຫັ້ນ ປະມານ 150 ຫາ 200 ຄົນ. ໂຄງການສວນທຳມະຊາດວັງວຽງແຫ່ງນີ້ ບໍ່ພຽງແຕ່ມີຂົວແກ້ວທີ່ເປັນຈຸດໃຫ້ນັກທ່ອງທ່ຽວຂຶ້ນເພື່ອທ່ຽວຊົມທຳມະຊາດຂອງພູຜາປ່າໄມ້ຂອງເມືອງວັງວຽງເທົ່ານັ້ນ, ແຕ່ພາຍໃນສວນຍັງມີຖ້ຳໃຫ້ນັກທ່ອງທ່ຽວໄດ້ຮຽນຮູ້ກ່ຽວກັບວັນນະຄະດີລາວ ແລະ ອື່ນໆ. ມາຮອດປັດຈຸບັນ, ສວນດັ່ງກ່າວສຳເລັດການກໍ່ສ້າງແລ້ວ 90 ສ່ວນຮ້ອຍ ແລະ ຈະໃຫ້ສຳເລັດ ແລະ ເປີດບໍລິການໃນເດືອນຕຸລາ 2026 ເຊິ່ງຈະສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວພາຍໃນເມືອງວັງວຽງ ແຂວງວຽງຈັນ ເຖິງ 150 ຫາ 200 ຄົນ. ທີມງານແພດຊ່ຽວຊານຈາກໂຮງໝໍມະໂຫສົດ ກະຊວງສາທາລະນະສຸກ ໄດ້ຮ່ວມກັບທາງອົງການກາແດງນະຄອນຫຼວງວຽງຈັນ ມີການເປີດຝຶກອົບຮົມທາງດ້ານວິຊາການປະຖົມພະຍາບານຂັ້ນຕົ້ນ ແລະ ການຟື້ນຟູຊີບການແພດສຸກເສີນໃຫ້ແກ່ໜ່ວຍງານກູ້ໄພ. ຊຸດຝຶກອົບຮົມດັ່ງກ່າວນີ້ມີຂຶ້ນໃນມື້ວັນທີ 9 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມເປັນປະທານໂດຍມີ ດຣ ສົມໃຈ ລໍວົງແສງ ຫົວໜ້າພະແນກບໍລິຫານໂຮງໝໍມະໂຫສົດ, ດຣ ບຸນທະວີ ເດດບັນດິດ ຫົວໜ້າອົງການກາແດງນະຄອນຫຼວງວຽງຈັນ, ທ່ານ ໄຊປະເສີດ ຕັ້ງຊະນະ ປະທານສູນຊ່ວຍເຫຼືອຊາວຈີນພົ້ນທະເລ, ມີສຳມະນາກອນເຂົ້າຮ່ວມ 100 ກວ່າຄົນທີ່ມາຈາກມູນນິທິ ແລະ ອາສາສະໝັກກູ້ໄພພາຍໃນນະຄອນຫຼວງວຽງຈັນ. ການຝຶກອົບຮົມໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ເພື່ອເປັນການຍົກລະດັບໃຫ້ອາສາສະໝັກກູ້ໄພໄດ້ຮູ້ຈັກຂັ້ນຕອນ ແລະ ວິທີການທີ່ຖືກຕ້ອງໃນການຊ່ວຍເຫຼືອຄົນເຈັບຕາມຫຼັກການທາງດ້ານການແພດສຸກເສີນ. ດຣ ແສງທະວີ ໄຊທອງປານ ຮອງຫົວໜ້າພະແນກສຸກເສີນໂຮງໝໍມະໂຫສົດ ໄດ້ໃຫ້ຮູ້ວ່າ ການປະຖົມພະຍາບານຂັ້ນຕົ້ນ ແລະ ການຟື້ນຟູຊີບແບບສຸກເສີນໃນທຸກກໍລະນີ, ໂດຍສະເພາະແມ່ນຄົນເຈັບທີ່ຖືກກະທົບຈາກອຸບັດຕິເຫດທ້ອງຖະໜົນ ເຊັ່ນ ກະທົບຫົວ, ກະດູກຫັກ, ບາດແຜເປີດ, ພະຍາດຫົວໃຈ ແລະ ອື່ນໆ ແມ່ນມີຄວາມສຳຄັນທີ່ສຸດຕໍ່ກັບການດູແລ ແລະ ຊ່ວຍເຫຼືອທີ່ຖືກຕ້ອງ ເພື່ອກອບກູ້ເອົາຊີວິດຂອງເຂົາເຈົ້າໃຫ້ທັນການ. ຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ ອັນທີໜຶ່ງກໍແມ່ນຢາກໃຫ້ໜ່ວຍກູ້ໄພເຮົາຫັ້ນເນາະ ຮູ້ໄດ້ເຖິງຄວາມສຳຄັນພາລະບົດບາດເນາະ ແລ້ວກະກ່ອນຈະເຂົ້າໄປຫາຈຸດເຫດເກີດຫັ້ນນະເນາະ ໃຫ້ໜ່ວຍກູ້ໄພຫັ້ນຮູ້ວ່າ ເຮົາຊິປະເມີນສະຖານະການຈັ່ງໃດເນາະ ເພື່ອຕົນເອງປອດໄພກ່ອນເນາະ. ຕົນເອງມີຄວາມປອດໄພ, ທີມງານມີຄວາມປອດໄພ ແລະ ຊິຊ່ວຍເຫຼືອຄົນເຈັບຢູ່ໃນເຫດນັ້ນໄດ້ຈັ່ງໃດ ແລ້ວເຮົາຊິເອົາຄົນເຈັບອອກຈາກເຫດນັ້ນໄດ້ແນວໃດເນາະ. ອັນນີ້ລະແມ່ນຈຸດປະສົງ ເຮົາຈັ່ງໃຫ້ນັກສຳມະນາກອນໄດ້ເນາະ ແລ້ວເຮົາຊິຍ້າຍຄົນເຈັບໄປຫາບ່ອນປິ່ນປົວໄດ້ແນວໃດເນາະ ໃຫ້ມັນເໝາະສົມເນາະ ຕາມແຕ່ລະພະຍາດ ຕາມແຕ່ລະພະຍາດຂອງຜູ້ບາດເຈັບຫັ້ນແຫຼະເນາະ. ຍົກຕົວຢ່າງວ່າຂາຫັກ ເຮົາຊິເອົາໄປໃສເນາະ, ສານເບື່ອ ເຮົາຊິເອົາໄປໃສ, ອຸບັດຕິເຫດຕ່າງໆ ໜ້າຈະເປັນອຸບັດຕິເຫດໃຫຍ່ ອຸບັດຕິເຫດນ້ອຍ ເຮັດແນວໃດເຮົາຊິເຂົ້າໃຫ້ມັນມີຄວາມປອດໄພເນາະ. ນຳໃຊ້ເຄື່ອງ AED ເນາະ, ເຄື່ອງ AED ນີ້ກໍເປັນເຄື່ອງໜຶ່ງທີ່ວ່າຢູ່ແຕ່ລະອົງກອນ ຫຼືວ່າສະຖານທີ່ຊຸມຊົນຕ່າງໆເນາະ ເພິ່ນຈະມີຕິດໄວ້ເນາະ. ຍົກຕົວຢ່າງວ່າຢູ່ສະໜາມບິນມັນກໍຈະມີຕິດໄວ້. ສະນັ້ນເຮົາມາເຜີຍແຜ່ວິທີການນຳໃຊ້ ວ່າມັນນຳໃຊ້ກໍລະນີໃດ ມັນຊິຊ່ວຍຄົນເຈັບໄດ້ແນວໃດເນາະ. ກໍລະນີຄົນເຈັບຊັອກລົງມາ ເຮົາຊິໃຊ້ AED ໃນການຊັອດຫົວໃຈຄົນເຈັບ ຟື້ນຊີບຄົນເຈັບກັບທີ່ໄດ້ແນວໃດເນາະ. ກູ້ຊີບເຮັດ CPR ເນາະ ໃນຜູ້ໃຫຍ່ເຮົາເຮັດແນວໃດ ເດັກນ້ອຍເຮັດແນວໃດ. ການປະຖົມພະຍາບານຄົນເຈັບເປັນບາດແຜ ແລ້ວກະບາດແຜທາງດ້ານກ້າມຊີ້ນ ຫຼືວ່າບາດແຜທາງດ້ານກະດູກເນາະ. ຍົກຕົວຢ່າງວ່າກະດູກຫັກ ເຮົາຊິຊ່ວຍເຫຼືອຄົນເຈັບແນວໃດເນາະ, ປະຖົມພະຍາບານເບື້ອງຕົ້ນແນວໃດ ແລ້ວກະຊິສົ່ງຄົນເຈັບໄປແນວໃດ. ອົບຮົມຄັ້ງນີ້ເນາະ ມັນກໍເປັນຄັ້ງທຳອິດເນາະ ທີ່ວ່າພວກຂ້າພະເຈົ້າມາ ກໍມາເບິ່ງແລ້ວກໍເຫັນນັກສຳມະນາກອນຫຼາຍຄົນ ເພິ່ນກໍເອົາໃຈໃສ່ໃນການຮັບຟັງຂໍ້ມູນທີ່ວ່າເວລາເຮົາໃຫ້ທາງດ້ານທິດສະດີເນາະ. ສະນັ້ນເຮົາກໍຄາດຫວັງວ່ານັກສຳມະນາກອນທີ່ໄດ້ຜ່ານຈຸດນີ້ໄປເນາະ ກໍໜ້າຈະປະເມີນໄດ້ ເຮັດວຽກໄດ້ເນາະ ໄປນຳໃຊ້ທິດສະດີໄດ້. ຍົກຕົວຢ່າງວ່າ ການປະເມີນສະຖານະການ, ການເຂົ້າຫາເຫດການ, ການຊ່ວຍເຫຼືອປະຖົມພະຍາບານ ແລ້ວກໍການນຳໃຊ້ເຄື່ອງ ການເຮັດ CPR ຕ່າງໆ, ການນຳໃຊ້ເຄື່ອງ AED ຕ່າງໆ ກໍໜ້າຈະມີຄວາມຮູ້ພື້ນຖານ ແລ້ວກໍສາມາດນຳໄປໃຊ້ໄດ້ເນາະ. ການປະຖົມພະຍາບານທີ່ຖືກວິທີສາມາດຫຼຸດຜ່ອນຄວາມຮຸນແຮງຈາກການບາດເຈັບ, ເພີ່ມໂອກາດໃນການລອດຊີວິດ ແລະ ຫຼຸດຜ່ອນຄວາມສ່ຽງຕໍ່ກັບການເປັນພິການຂອງຜູ້ປະສົບໄພ. ນອກຈາກນີ້, ການຝຶກອົບຮົມໃນຄັ້ງນີ້ຍັງໄດ້ຊ່ວຍສ້າງວິໄນໃນການປະຕິບັດໜ້າທີ່, ສົ່ງເສີມການເຮັດວຽກເປັນໝູ່ຄະນະ, ການປະສານງານກັບພາກສ່ວນທີ່ກ່ຽວຂ້ອງ, ເພີ່ມຄວາມກ້າຫານໃນການຕັດສິນໃຈເມື່ອພົບເຫດການຕົວຈິງ. ທັງນີ້ກໍເພື່ອເປັນການຮັບເອົາເຫດການສຸກເສີນ, ໄພພິບັດ ແລະ ເຫດການສຸກເສີນຕ່າງໆ ໄດ້ຢ່າງມີປະສິດທິພາບ. ຫົວໜ້າຄະນະໂຄສະນາອົບຮົມສູນກາງພັກໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ມາຮອດປັດຈຸບັນນີ້ ການກະກຽມຄວາມພ້ອມທາງດ້ານຕ່າງໆ ໃຫ້ແກ່ການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຖືວ່າໄດ້ເກືອບ 100% ແລ້ວ ແລະ ເຊິ່ງກອງປະຊຸມດັ່ງກ່າວນີ້ແມ່ນຈະມີຂຶ້ນໃນລະຫວ່າງວັນທີ 13 ຈົນດຳເນີນໄປຈົນຮອດວັນທີ 15 ກໍລະກົດນີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ໃຫ້ຮູ້ວ່າ ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ແມ່ນມີຄວາມສຳຄັນທາງປະຫວັດສາດ, ເນື່ອງຈາກວ່າໃນໄລຍະທີ່ຜ່ານມາ ການຈັດຕັ້ງກອງປະຊຸມໃນລັກສະນະນີ້ແມ່ນບໍ່ທັນໄດ້ຮັບການຈັດຕັ້ງປະຕິບັດ, ແຕ່ກໍໄດ້ມີການຊີ້ນຳຢ່າງໃກ້ຊິດຈາກຄະນະພັກຄະນະນຳຂອງອົງການສື່ມວນຊົນຂຶ້ນກັບ ພາຍຫຼັງທີ່ມີການໂອນສື່ມວນຊົນມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ເຫັນວ່າວຽກງານສື່ມວນຊົນແມ່ນມີຄວາມສຳຄັນທີ່ສຸດໃນການເປັນກະບອກສຽງອັນແຫຼມຄົມໃຫ້ແກ່ພັກ ໃນການໂຄສະນາເຜີຍແຜ່ແນວທາງແຜນນະໂຍບາຍຂອງພັກລັດ, ພ້ອມທັງຕໍ່ສູ້ປົກປ້ອງຕ້ານທັດສະນະຜິດເຂວ, ຕ້ານການບິດເບືອນຂອງຄົນບໍ່ດີ. ມາຮອດປັດຈຸບັນ ຖືວ່າກອງປະຊຸມວຽກງານສື່ມວນຊົນທົ່ວປະເທດນີ້ແມ່ນໄດ້ມີການກະກຽມຄວາມພ້ອມ, ເຊິ່ງໄດ້ເລີ່ມແຕ່ພາຍຫຼັງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໃຊ້ເວລາເປັນ 5 ເດືອນ, ເຊິ່ງມາຮອດປັດຈຸບັນກໍຖືວ່າແຕ່ລະໜ່ວຍງານໄດ້ກະກຽມສຳເລັດໝົດຢ່າງຮອບດ້ານແລ້ວ. ແຕ່ໃນການກະກຽມມັນກໍມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຈຳນວນໜຶ່ງ. ໃນຂໍ້ສະດວກນີ້ແມ່ນພວກເຮົາກໍໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກກົມການເມືອງ, ຄະນະເລຂາທິການສູນກາງພັກ ແລະ ຄະນະການສູງຂອງພັກລັດ, ແລ້ວກໍມີຄວາມເປັນເຈົ້າການຂອງບັນດາພາກສ່ວນຕ່າງໆ ແລະ ອະນຸກຳຕ່າງໆ ທີ່ໄດ້ຮັບການມອບໝາຍ ມີຄວາມຫ້າວຫັນບຸກບືນໃນການກະກຽມດ້ານຕ່າງໆນັ້ນ ແລະ ກໍຄວາມເປັນຈິດໜຶ່ງໃຈດຽວຂອງພະນັກງານສະມາຊິກພັກໃນທົ່ວຄະນະໂຄສະນາອົບຮົມພວກເຮົານີ້ ໂດຍສະເພາະແມ່ນພາກສ່ວນສື່ມວນຊົນນີ້ ໄດ້ປະກອບສ່ວນສຳຄັນເຂົ້າໃນການກະກຽມ ເປັນຕົ້ນໃນທາງດ້ານເນື້ອໃນຕ່າງໆນັ້ນຢ່າງອຸດົມສົມບູນ. ແຕ່ຂໍ້ຫຍຸ້ງຍາກນີ້ກໍເນື່ອງຈາກວ່າກອງປະຊຸມເທື່ອນີ້ເປັນກອງປະຊຸມຄັ້ງທຳອິດ ທີ່ພວກເຮົາບໍ່ທັນໄດ້ເຄີຍມີບົດຮຽນເທື່ອ, ສະນັ້ນກໍຍັງມີຄວາມຫຍຸ້ງຍາກໜ້ອຍໜຶ່ງ. ອັນທີສອງແມ່ນການສະຫຼຸບ ຫຼື ບັນທຶກຂໍ້ມູນສະໜອງໃຫ້ແກ່ການສະຫຼຸບຕີລາຄາໃຫ້ມີຄວາມຊັດເຈນ, ບາງດ້ານກໍຍັງມີຈຳກັດ ແລະ ກໍລັກສະນະສົມທຽບ ເພາະວ່າຂໍ້ມູນກໍຍັງມີຄວາມຫຍຸ້ງຍາກນີ້ ເພາະຕ້ອງໄດ້ເກັບກຳຂໍ້ມູນຫຼາຍດ້ານ. ແລະ ຄວາມຫຍຸ້ງຍາກອີກອັນໜຶ່ງແມ່ນເລື່ອງການສ້າງສາລະຄະດີ ຫຼື ການວາງສະແດງຮູບພາບຕ່າງໆຫັ້ນ ເຊິ່ງວ່າເວລາມັນກໍຈຳກັດ ແຕ່ພວກເຮົາຕ້ອງໄດ້ເກັບກຳຂໍ້ມູນຕ່າງໆ. ນັ້ນແມ່ນເຫັນວ່າກອງປະຊຸມເທື່ອນີ້ຖືວ່າພວກເຮົາກໍໄດ້ກະກຽມຄວາມພ້ອມແລ້ວ. ທ່ານຍັງໃຫ້ຮູ້ຕື່ມອີກເຖິງຈຸດປະສົງ ແລະ ເປົ້າໝາຍຫຼັກຂອງການດຳເນີນກອງປະຊຸມໃນຄັ້ງນີ້ ແມ່ນແນໃສ່ໃນການສ້າງການຫັນປ່ຽນຢ່າງແຂງແຮງຮອບດ້ານໃນຂົງເຂດສື່ມວນຊົນ. ກອງປະຊຸມຈະໄດ້ມີການຕີລາຄາຄືນການຈັດຕັ້ງປະຕິບັດບັນດານິຕິກຳ ກໍຄືການປະຕິບັດພາລະບົດບາດຂອງສື່ມວນຊົນ, ກວດກາເບິ່ງໂຄງປະກອບກົງຈັກການຈັດຕັ້ງພະນັກງານເຮັດວຽກງານສື່, ການພັດທະນາພື້ນຖານໂຄງລ່າງ, ວັດຖຸເຕັກນິກ ແລະ ການບໍລິຫານການເງິນໃຫ້ມີຄວາມເປັນລະບຽບ ແລະ ເຂັ້ມແຂງ, ພ້ອມທັງວາງແຜນພັດທະນາວຽກງານສື່ໄປສູ່ຄຸນນະພາບໃໝ່. ນອກຈາກການສະຫຼຸບຕີລາຄາການເຄື່ອນໄຫວວຽກງານສື່ມວນຊົນແລ້ວ, ພວກເຮົາຍັງຈະໄດ້ຈັດຝຶກອົບຮົມໃຫ້ຖັນແຖວສື່ມວນຊົນໃນສາມຫົວຂໍ້ໃຫຍ່ ເປັນຕົ້ນແມ່ນການເພີ່ມທະວີບົດບາດການນຳພາຂອງພັກຕໍ່ວຽກງານສື່ມວນຊົນ ແລະ ກໍຍົກສູງຈັນຍາບັນຂອງສື່ມວນຊົນ ແລະ ກໍການເຊື່ອມຊຶມນິຕິກຳ ແລະ ກົດໝາຍກ່ຽວກັບວຽກງານສື່ມວນຊົນຈຳນວນໜຶ່ງ. ບົນພື້ນຖານກອງປະຊຸມຈະໄດ້ອອກມະຕິສະບັບໃໝ່ຂອງກົມການເມືອງ ເພື່ອປ່ຽນແທນມະຕິເລກທີ 36 ທີ່ປະກາດໃຊ້ໃນປີ 1993 ໄປແລ້ວນັ້ນ ແລະ ກໍເປົ້າໝາຍຫຼັກລະແມ່ນເພື່ອສ້າງການຫັນປ່ຽນວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ ແລະ ກໍເລິກເຊິ່ງ ແລະ ກໍໃຫ້ມີໄດ້ຮັບການພັດທະນາຢ່າງຮອບດ້ານ ແລະ ສ້າງໃຫ້ສື່ມວນຊົນພວກເຮົານີ້ປະຕິບັດບົດບາດຂອງຕົນຄົບທັງສີ່ລັກສະນະ ຄືລັກສະນະຕົວຈິງ, ລັກສະນະສຶກສາອົບຮົມ, ລັກສະນະແນະນຳ ແລະ ລັກສະນະຕໍ່ສູ້ ພ້ອມທັງປະຕິບັດໃຫ້ເປັນຈິງແນວຄິດຊີ້ນຳຂອງສາຍເລຂາທິການໃຫຍ່ ທ່ານ ເທບ ທອງລຸນ ສີສຸລິດ ທີ່ໄດ້ໂອ້ລົມພິທີສະເຫຼີມສະຫຼອງອັນນັ້ນ ສື່ມວນຊົນຄົບຮອບ 70 ປີຫັ້ນ ແມ່ນສື່ມວນຊົນແມ່ນຜູ້ທີ່ປາກອອກແສງ, ຜູ້ແທງຖືກໃຈ, ຜູ້ສະດຸ້ງໄວເມື່ອອ່ານ ແລະ ຜູ້ກ້າຜ່ານຜ່າອຸປະສັກ, ຜູ້ມັກຄວາມຈິງ ແລະ ກະຜູ້ຍິ່ງຖືກເປົ້າ. ເພື່ອຢາກໃຫ້ແນວໃດ? ເພື່ອຢາກໃຫ້ສື່ມວນຊົນພວກເຮົານີ້ຖືເອົາແນວຄິດຊີ້ນຳນີ້ໄປຈັດຕັ້ງປະຕິບັດໃຫ້ປາກົດເປັນຈິງ. ພ້ອມນັ້ນ, ສື່ມວນຊົນໃນທົ່ວປະເທດຈົ່ງຮັກສາມູນເຊື້ອໃນອະດີດ ແລະ ປັດຈຸບັນ, ທັງສືບຕໍ່ເສີມຂະຫຍາຍຜົນງານຂອງຕົນໃຫ້ສູງເດັ່ນຂຶ້ນໃນການປະຕິບັດພາລະບົດບາດ ເປັນກະບອກສຽງອັນແຫຼມຄົມໃຫ້ແກ່ພັກ, ປະຕິບັດກົດໝາຍໃຫ້ເຂັ້ມງວດ ແລະ ມີຈັນຍາບັນໃນອາຊີບ, ເພື່ອແນໃສ່ພັດທະນາສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ, ບໍ່ວ່າຈະເປັນຍຸກໃດ, ພາສາໃດ, ກໍຄືສະໜາມຮົບທາງດ້ານການເມືອງ, ແນວຄິດ ແລະ ຈິດວິນຍານຮັບໃຊ້ຊາດຕ້ອງໜັກແໜ້ນຄືເກົ່າ. ບັດນີ້ພວກເຮົາມາຕິດຕາມສະພາບນ້ຳຖ້ວມຢູ່ເມືອງນາກາຍ ແຂວງຄຳມ່ວນເນາະ. ຄືປັດຈຸບັນນີ້ກໍໄດ້ລະດົມກຳລັງຊ່ວຍເຫຼືອປະຊາຊົນສາມບ້ານທີ່ໄດ້ຮັບຜົນກະທົບຈາກນ້ຳຖ້ວມຂັງ. ຄືແຫຼ່ງຂ່າວຈາກແຂວງຄຳມ່ວນໄດ້ຮູ້ວ່າ ໃນລະຫວ່າງວັນທີ 5 ຫາວັນທີ 7 ກໍລະກົດ 2026 ເມືອງນາກາຍ ແຂວງຄຳມ່ວນ ໄດ້ຮັບຜົນກະທົບຈາກອິດທິພົນຂອງພາຍຸໝູນເຂດຮ້ອນໄມ້ສັກ ສົ່ງຜົນໃຫ້ມີຝົນຕົກໜັກຕໍ່ເນື່ອງໃນຫຼາຍພື້ນທີ່ ເຮັດໃຫ້ລະດັບນ້ຳໃນສາຍນ້ຳຫີນບູນ ບໍລິເວນປາກຖ້ຳກອງລໍ ນາຕານ ເພີ່ມສູງຂຶ້ນຢ່າງໄວວາ ຈາກ 30 ຊັງຕີແມັດ ເປັນ 1 ແມັດ 30 ຊັງຕີແມັດ ເຮັດໃຫ້ເກີດສະພາບນ້ຳຖ້ວມຂັງໄຫຼຜ່ານເສັ້ນທາງ ແລະ ເຂົ້າຖ້ວມເຮືອນຊານບ້ານຊ່ອງຂອງປະຊາຊົນ. ເຫດການດັ່ງກ່າວສົ່ງຜົນກະທົບໂດຍກົງຕໍ່ປະຊາຊົນໃນສາມບ້ານຂອງຕາແສງນາຕານ ເມືອງຫຼວງ ກໍຄືບ້ານນາຕານ, ບ້ານນາແຫ້ງ ແລະ ບ້ານທ່າຂັນແກ້ວ. ນອກຈາກນ້ຳຖ້ວມຂັງເຮືອນຊານແລ້ວ, ຍັງສົ່ງຜົນກະທົບຕໍ່ລະບົບໄຟຟ້າທີ່ຕ້ອງໄດ້ຕັດການສະໜອງເພື່ອຄວາມປອດໄພຂອງປະຊາຊົນ, ເຊິ່ງປະຊາຊົນໃນພື້ນທີ່ດັ່ງກ່າວພວມຕ້ອງການຄວາມຊ່ວຍເຫຼືອຢ່າງຮີບດ່ວນ, ເປັນຕົ້ນແມ່ນນ້ຳດື່ມ ແລະ ນ້ຳໃຊ້ທີ່ສະອາດ. ຕໍ່ກັບບັນຫາດັ່ງກ່າວ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ພ້ອມດ້ວຍການນຳເມືອງ ແລະ ຄະນະຕາແສງນາຕານເມືອງຫຼວງ ໄດ້ສົມທົບກັບກອງບັນຊາການທະຫານເມືອງ ເພື່ອປະຕິບັດງານກູ້ໄພຢ່າງຮີບດ່ວນ ໃນການຂົນຍ້າຍຊັບສິນທີ່ຈຳເປັນ ແລະ ສັດລ້ຽງຂຶ້ນສູ່ບ່ອນປອດໄພ. ພ້ອມນັ້ນ, ການນຳຂັ້ນເມືອງຍັງໄດ້ມອບໝາຍໃຫ້ກອງເລຂາຄຸ້ມຄອງໄພພິບັດ ແລະ ວິຊາການ ລົງຕິດຕາມສະພາບການຢ່າງໃກ້ຊິດ ແລະ ກໍລາຍງານສະຖານະການໃຫ້ຂັ້ນເທິງໄດ້ຮັບຊາບທຸກໆຊົ່ວໂມງ. ເຊິ່ງຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ແລະ ເມືອງ ພວມເລັ່ງຊອກຫາວິທີທາງເພື່ອໃຫ້ການຊ່ວຍເຫຼືອ ແລະ ບັນເທົາທຸກໃນເບື້ອງຕົ້ນ. ປັດຈຸບັນສະພາບຝົນຍັງສືບຕໍ່ຕົກເປັນບາງໄລຍະ, ລະດັບນ້ຳຫຼຸດລົງພຽງເລັກນ້ອຍ ປະມານ 20 ຫາ 30 ຊັງຕີແມັດ ແລະ ຍັງມີລັກສະນະນ້ຳຖ້ວມຂັງ ເນື່ອງຈາກນ້ຳໄຫຼລະບາຍໄດ້ຊ້າ. ສຳລັບຂໍ້ມູນຄວາມເສຍຫາຍລວມ ທາງການຂອງເມືອງກໍຈະໄດ້ກວດກາ ແລະ ປະເມີນຜົນເສຍຫາຍຢ່າງລະອຽດອີກຄັ້ງໜຶ່ງ ພາຍຫຼັງລະດັບນ້ຳຫຼຸດລົງສູ່ສະພາບປົກກະຕິເນາະ. ຮຽກຮ້ອງໃຫ້ພໍ່ແມ່ປະຊາຊົນໃນເຂດດັ່ງກ່າວຈົ່ງມີສະຕິລະວັງຕົວ, ຕິດຕາມການແຈ້ງເຕືອນສະພາບອາກາດຢ່າງໃກ້ຊິດ. ເຈົ້າ, ອັນນີ້ກໍຄືສະພາບນ້ຳຖ້ວມທາງເມືອງນາກາຍເນາະ. ເຈົ້າ. ນອກຈາກເມືອງນາກາຍແລ້ວ ກໍຍັງມີເມືອງຄູນຄຳອີກ ທາງແຂວງຄຳມ່ວນ ທີ່ໄດ້ຮັບຜົນກະທົບຈາກພາຍຸດັ່ງກ່າວນີ້ເນາະ. ຫຼາຍບ້ານຢູ່ທີ່ເມືອງຄູນຄຳຍັງຄົງປະສົບກັບບັນຫາໄພນ້ຳຖ້ວມ. ນີ້ເປັນແຫຼ່ງຂ່າວຈາກທາງແຂວງຄຳມ່ວນ ໄດ້ແຈ້ງໃຫ້ຮູ້ວ່າ ເມືອງຄູນຄຳ ແຂວງຄຳມ່ວນນີ້ ໄດ້ເກີດມີຝົນຕົກໜັກຕິດຕໍ່ກັນຫຼາຍວັນ ເປັນເວລາ 6 ວັນແລ້ວ. ມາຮອດມື້ວັນທີ 8 ກໍລະກົດທີ່ຜ່ານມານີ້ ຝົນກໍຍັງບໍ່ທັນມີທີທ່າວ່າຈະເຊົາຕົກເນາະ ໃນມື້ວັນທີ 8 ນີ້ ເຮັດໃຫ້ລະດັບນ້ຳນັ້ນເພີ່ມຂຶ້ນຫຼາຍ ແລະກໍເຮັດໃຫ້ເຮືອນຊານ ລວມໄປເຖິງໄຮ່ນາຂອງບັນດາພໍ່ແມ່ປະຊາຊົນສ່ວນຫຼາຍນັ້ນກໍຖືກນ້ຳຖ້ວມ. ປັດຈຸບັນນີ້ລະດັບນ້ຳແມ່ນຖ້ວມຕັ້ງແຕ່ທ້າຍບ້ານພູຊາດໄປຈົນຮອດບ້ານກອງລໍ. ໂດຍບ້ານທີ່ໄດ້ຮັບຜົນກະທົບແມ່ນປະກອບມີບ້ານໂພນທອງເກົ່າ, ບ້ານໜອງຮາງເກົ່າ ແລະ ບ້ານມ່ວງນ້ຳສາງ, ບ້ານນາຄຳ, ບ້ານນາກາງ, ບ້ານແກ້ງ, ບ້ານນ້ຳນອນ, ບ້ານໂພນແຍງ, ບ້ານກູບ, ບ້ານອໍ້ ແລະ ບ້ານກອງລໍ. ແລະ ພ້ອມກັນນີ້ກໍຍັງມີໄຮ່ນາຂອງຈຳນວນບ້ານດັ່ງກ່າວນີ້ທີ່ໄດ້ປັກດຳໄປແລ້ວ ແລະ ກໍຖືກນ້ຳຖ້ວມທັງໝົດເນາະ. ເຈົ້າ. ການສັນຈອນໄປມາທາງບົກຖືວ່າຕັດຂາດ. ການໄປມາແມ່ນໄດ້ນຳໃຊ້ພຽງແຕ່ເຮືອ. ສຳລັບໄຟຟ້າຢູ່ໃນບ້ານທີ່ຖືກນ້ຳຖ້ວມນັ້ນ ແມ່ນໄດ້ຖືກລະງັບ ຫຼືວ່າຢຸດຊົ່ວຄາວເນາະ ເພື່ອຄວາມປອດໄພ ເນື່ອງຈາກວ່າຢ້ານວ່າຈະເປັນອັນຕະລາຍຕໍ່ບັນດາພໍ່ແມ່ປະຊາຊົນ. ປັດຈຸບັນນີ້ພໍ່ແມ່ປະຊາຊົນແມ່ນພວມເລັ່ງໃສ່ໃນການນຳເອົາສັດລ້ຽງ ລວມໄປເຖິງຊັບສິນທີ່ມີຄ່ານັ້ນ ໄປໄວ້ບ່ອນທີ່ປອດໄພ. ບາງຄອບຄົວທີ່ເຮັດເຮືອນຊັ້ນດຽວ ຫຼືວ່າເຮືອນທີ່ມີລະດັບຕ່ຳນັ້ນ ກໍໄດ້ມີການຍ້າຍອອກໄປຢູ່ກັບບັນດາພີ່ນ້ອງທີ່ຢູ່ບ້ານທີ່ໃກ້ຄຽງ ບ້ານທີ່ຖືກນ້ຳທີ່ບໍ່ຖ້ວມນັ້ນລະເນາະ. ແລະ ສ່ວນໃຫຍ່ແລ້ວກໍຍັງແມ່ນອາໄສຢູ່ນຳເຮືອນຂອງຕົນເອງ. ຜູ້ໃດທີ່ຄິດວ່າຍັງເປັນຫ່ວງແດ່ ຍັງຫ່ວງ ເຈົ້າ ຊັບສິນແດ່ ຫ່ວງຊັບສິນ ກໍຍັງຢູ່ ຫຼືວ່າບາງຄົນນີ້ອາດຈະບອກວ່າພີ່ນ້ອງທີ່ຢູ່ໄກແດ່ ກໍຍັງເລືອກທີ່ຈະຢູ່ເຮືອນຂອງຕົວເອງຢູ່ ຫຼືວ່າເລືອກທີ່ຈະບໍ່ອົບພະຍົບອອກໄປ. ສຳລັບເຮືອນສອງຊັ້ນເນາະ ໝາຍເຖິງວ່າເຮືອນໃດທີ່ຍັງສາມາດຢູ່ໄດ້ກໍຍັງຢູ່ຢູ່ ເຈົ້າ ເນາະ. ເຈົ້າ. ຜູ້ໃດທີ່ວ່າເຮືອນທີ່ວ່າເປັນຊັ້ນດຽວແລ້ວຢູ່ບໍ່ໄດ້ ກໍອົບພະຍົບອອກໄປຢູ່ນຳກັບພີ່ນ້ອງແລ້ວ. ແລະ ຕໍ່ກັບບັນຫາດັ່ງກ່າວນີ້ ທາງການນຳຂອງແຂວງຄຳມ່ວນເອງ ນຳໂດຍທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ ທັງເປັນປະທານຄະນະກຳມະການຄຸ້ມຄອງໄພພິບັດແຂວງຄຳມ່ວນ ພ້ອມດ້ວຍການນຳຂອງເມືອງຄູນຄຳ ລວມໄປເຖິງບັນດາພະນັກງານທະຫານຕຳຫຼວດ ກໍໄດ້ພ້ອມໃຈກັນໃນການນຳເອົາເຮືອໃຫຍ່ເຮືອໄວຂອງເມືອງລົງໄປຕິດຕາມສະຖານະການນ້ຳຖ້ວມຢ່າງໃກ້ຊິດ, ພ້ອມທັງໄດ້ມອບເຄື່ອງບໍລິໂພກຊ່ວຍເຫຼືອສຸກເສີນໃຫ້ກັບບັນດາພໍ່ແມ່ປະຊາຊົນໃນຈຳນວນສີ່ບ້ານ ປະກອບມີບ້ານມ່ວງນ້ຳສາງ, ບ້ານນາກາງ, ບ້ານແກ້ງ ແລະ ກໍບ້ານໂພນແຍງ. ໃນຂະນະດຽວກັນ, ທາງຄະນະດັ່ງກ່າວນີ້ກໍຍັງໄດ້ມອບເງິນອີກຈຳນວນ 40 ລ້ານກີບ ຈາກທາງບໍລິສັດເທີນຫີນບູນພາວເວີຈຳກັດ ມອບ 60 ລ້ານກີບ. ໝາຍຄວາມວ່າທາງເມືອງນີ້ມອບໃຫ້ 40 ລ້ານ ແລ້ວກໍທາງບໍລິສັດເທີນຫີນບູນນີ້ມອບອີກ 60 ລ້ານ ແລ້ວກໍພະແນກໂຍທາທິການ ແລະ ຂົນສົ່ງຂອງແຂວງຄຳມ່ວນນີ້ ກໍໄດ້ມອບຈັກປັ່ນໄຟຈຳນວນໜຶ່ງເຄື່ອງໃຫ້ກັບທາງເມືອງຄູນຄຳ ເພື່ອຊ່ວຍເຫຼືອໄພພິບັດ, ຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດໃນຄັ້ງນີ້. ອັນນີ້ເປັນການຊ່ວຍເຫຼືອໃນເບື້ອງຕົ້ນ. ເຈົ້າ. ແຕ່ວ່າພໍ່ແມ່ປະຊາຊົນທີ່ຢູ່ໃນເຂດນີ້ ທີ່ໄດ້ຮັບຜົນກະທົບນ້ຳຖ້ວມນີ້ ແມ່ນຍັງສິ່ງທີ່ຕ້ອງການອັນຮີບດ່ວນກໍແມ່ນເຂົ້າສານອາຫານແຫ້ງ, ນ້ຳດື່ມ. ນ້ຳສະອາດໃຊ້ເນາະ. ຈາກສອງເມືອງ ນາກາຍ, ຄູນຄຳ, ທ່າແຂກ ກໍຖືກຄືກັນເດ້ ຕາມທີ່ແຈ້ງມາເນາະ, ກໍມີຕົວເລກທີ່ເພິ່ນລາຍງານມາເຊັ່ນດຽວກັນ ຈາກຜົນກະທົບນ້ຳຖ້ວມຄັ້ງນີ້. ຄືຈາກແຫຼ່ງຂ່າວຂອງແຂວງຄຳມ່ວນໄດ້ຮູ້ວ່າ ຄະນະການນຳຂັ້ນເມືອງ ແລະ ຄະນະກຳມະການຄຸ້ມຄອງໄພພິບັດເມືອງທ່າແຂກ ແຂວງຄຳມ່ວນ ກໍໄດ້ເຄື່ອນໄຫວມອບເງິນຊ່ວຍເຫຼືອໄພນ້ຳຖ້ວມໃຫ້ແກ່ຄອບຄົວທີ່ຖືກຜົນກະທົບຈາກນ້ຳຖ້ວມ ທີ່ບໍ່ມີທີ່ຢູ່ອາໄສ ແລະ ໄດ້ມານອນປະຈຳຢູ່ຫ້ອງການບ້ານເຫຼົ່າໂພຄຳ ຈຳນວນສາມຄອບຄົວ ຄືຄອບຄົວທ້າວບຸນເຮືອງ, ຄອບຄົວທ້າວຄຳພານ ແລະ ຄອບຄົວທ້າວແອັດ ມີ 10 ຄົນ, ຍິງເຈັດຄົນ ໃນວັນທີ 7 ກໍລະກົດຜ່ານມາ. ການຈັດຕັ້ງບ້ານໄດ້ລາຍງານສະພາບນ້ຳຖ້ວມຕົວຈິງຂອງຄອບຄົວດັ່ງກ່າວ ທີ່ຖືກຜົນກະທົບຈາກນ້ຳຖ້ວມ ໃຫ້ຄະນະນຳຂັ້ນເມືອງໄດ້ຮັບຊາບ, ເຊິ່ງຈຸດປະສົງໃນການມອບຊ່ວຍເຫຼືອຄັ້ງນີ້ ກໍເພື່ອບັນເທົາທຸກ ແລະ ຊ່ວຍດ້ານຊີວິດການເປັນຢູ່ຂອງພໍ່ແມ່ປະຊາຊົນພາຍໃນຄອບຄົວ, ຍ້ອນວ່າຄວາມເປັນຫ່ວງເປັນໃຍຂອງການນຳພາກລັດເນາະ ຕໍ່ກັບພໍ່ແມ່ປະຊາຊົນ ຈຶ່ງໄດ້ເຄື່ອນໄຫວນຳພາຊີ້ນຳມອບເງິນຊ່ວຍເຫຼືອຄັ້ງນີ້ ມອບໃຫ້ຄອບຄົວລະ 2 ລ້ານກີບ. ພ້ອມກັນນີ້ຍັງໄດ້ເນັ້ນໜັກໃຫ້ພໍ່ແມ່ປະຊາຊົນຈົ່ງມີສະຕິລະມັດລະວັງຕົວ ແລະ ເຝົ້າຕິດຕາມສະພາບການຂຶ້ນລົງຂອງນ້ຳ ເພື່ອຄວາມປອດໄພຕໍ່ຊີວິດ ແລະ ຊັບສິນຂອງພໍ່ແມ່ປະຊາຊົນ ເພື່ອແກ້ໄຂໃຫ້ແທດເໝາະ ແລະ ທ່ວງທັນກັບສະພາບຕົວຈິງ. ຈາກທັງເມືອງຄູນຄຳ, ເມືອງນາກາຍ ແລະ ເມືອງທ່າແຂກ ຂອງທາງແຂວງຄຳມ່ວນ. ອັນນີ້ແມ່ນເປັນຂໍ້ມູນຂ່າວຈາກທາງເບື້ອງຂອງແຂວງບໍລິຄຳໄຊ. ເຈົ້າ. ແຂວງບໍລິຄຳໄຊນີ້ກໍມີເມືອງທີ່ໄດ້ຮັບຜົນກະທົບຄືກັນເນາະ ເຊັ່ນເມືອງປາກກະດິງ. ໂດຍການນຳຂອງທາງເມືອງປາກກະດິງໄດ້ລົງໄປຕິດຕາມລະດັບນ້ຳ ແລະ ກໍເຝົ້າລະວັງໄພນ້ຳຖ້ວມຢ່າງໃກ້ຊິດ. ແຫຼ່ງຂ່າວຈາກທາງແຂວງບໍລິຄຳໄຊໄດ້ຮູ້ວ່າ ການນຳຂອງເມືອງປາກກະດິງ ແຂວງບໍລິຄຳໄຊນີ້ ນຳໂດຍທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ ພ້ອມດ້ວຍຄະນະນຳຂັ້ນເມືອງ, ຂັ້ນຕາແສງ ໄດ້ລົງໄປຕິດຕາມເຝົ້າລະວັງສະພາບໄພນ້ຳຖ້ວມຢູ່ຫົກບ້ານ, ໃນນີ້ປະກອບມີບ້ານນາເຄືອໃນ, ບ້ານນາຫີນ, ບ້ານນາສັງ, ບ້ານນ້ຳສາງ, ບ້ານໜອງບົວ ແລະ ບ້ານໂພນທອງ. ໃນວັນທີ 7 ກໍລະກົດ 2026 ທີ່ຜ່ານມາ, ຜ່ານການລົງໄປຕິດຕາມເບິ່ງຕົວຈິງກໍເຫັນໄດ້ວ່າເກີດມີສະພາບນ້ຳຖ້ວມເສັ້ນທາງເຂົ້າຫາບ້ານ ແລະ ກໍຖືກນ້ຳເຊາະ ທາງຂາດບາງຈຸດບໍ່ສາມາດເຂົ້າເຖິງບ້ານໄດ້. ນອກຈາກນັ້ນກໍຍັງມີເນື້ອທີ່ທຳການຜະລິດ ລວມໄປເຖິງເຮືອນຊານຂອງພໍ່ແມ່ປະຊາຊົນຈຳນວນໜຶ່ງກໍຖືກນ້ຳຖ້ວມ. ປັດຈຸບັນນີ້ຝົນແມ່ນໄດ້ເຊົາຕົກແລ້ວ ຫຼືວ່າຕົກຢູ່ໃນລະດັບຄ່ອຍເປັນບາງມື້ເນາະ, ເຮັດໃຫ້ສະພາບນ້ຳຖ້ວມນັ້ນຍັງຫຼຸດລົງຢູ່ ແຕ່ວ່າບໍ່ຫຼາຍເນາະ, ແຕ່ກໍຍັງບໍ່ສາມາດສະຫຼຸບໄດ້ເຖິງຜົນເສຍຫາຍທີ່ເກີດຂຶ້ນ. ແລະ ໃນໂອກາດດັ່ງກ່າວນີ້ ທ່ານ ບຸນຄົບ ຈັນທະວົງ ກໍໄດ້ເນັ້ນໃຫ້ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໃຫ້ປະສານກັບທາງຂະແໜງການທີ່ກ່ຽວຂ້ອງ ແລະ ອົງການປົກຄອງບ້ານ ໃຫ້ພ້ອມກັນກຽມຮັບມືກັບໄພພິບັດນ້ຳຖ້ວມທີ່ອາດຈະເກີດຂຶ້ນໄດ້ທຸກເວລາ, ເນື່ອງຈາກວ່າຝົນອາດຈະສືບຕໍ່ຕົກຕື່ມອີກ, ອາດຈະເຮັດໃຫ້ປະລິມານນ້ຳຝົນນັ້ນ ທີ່ປະລິມານນ້ຳນັ້ນເພີ່ມຂຶ້ນຫຼາຍອີກ ຫຼືວ່າອາດຈະເກີດນ້ຳໄຫຼຊຸ. ພ້ອມດຽວກັນນີ້ກໍຍັງໄດ້ຊີ້ນຳໃຫ້ກັບທາງການຈັດຕັ້ງບ້ານ ຈົ່ງໄດ້ເປັນເຈົ້າການໃນການຕິດຕາມສະພາບນ້ຳຖ້ວມໃນແຕ່ລະໄລຍະ. ຫາກວ່າເກີດມີກໍລະນີເກີດເຫດສຸກເສີນ ແມ່ນໃຫ້ປະສານຫາທາງຄະນະສະເພາະກິດຂັ້ນເມືອງຕະຫຼອດ 24 ຊົ່ວໂມງ ເພື່ອເປັນການລົງໄປໃຫ້ການຊ່ວຍເຫຼືອເບື້ອງຕົ້ນ ເພື່ອໃຫ້ທັນການ ເພື່ອເປັນການຮອງຮັບວ່າໃຫ້ມັນເກີດຄວາມເສຍຫາຍໜ້ອຍທີ່ສຸດ. ເຈົ້າ. ຕອນນີ້ກໍຄືສະຕິພວກເຮົານີ້ແຫຼະ. ເຈົ້າ. ຜູ້ໃດທີ່ວ່າອາໄສຢູ່ເຂດຄວາມສ່ຽງ ມີສະຕິແທ້ໆ ບາງເທື່ອນ້ຳມາຕອນເຮົານອນກໍມີເດ້. ແມ່ນລະ. ບໍ່ໄດ້ຮູ້ເດ້. ແລ້ວກໍເລື່ອງການຊ່ວຍເຫຼືອທີ່ຮີບດ່ວນເນາະ. ເຈົ້າ. ສ່ວນວ່າຢູ່ທາງເມືອງຈຳພອນ ສະຫວັນນະເຂດ ເພິ່ນຢູ່ລຸ່ມຈາກບໍລິຄຳໄຊ ຄຳມ່ວນ ແມ່ນບໍ່? ຫຍັບລົງໄປເນາະ. ເພິ່ນຕ້ອງມີການກະກຽມ ຈາກບໍລິຄຳໄຊ ຄຳມ່ວນ ສະຫວັນນະເຂດນະ ບັດນີ້. ແມ່ນລະ ເພິ່ນກໍໄດ້ມີການກະກຽມຕິດຕາມສະພາບນ້ຳໃນປັດຈຸບັນນີ້ຈາກພາຍຸໄມສັກ. ຄືແຫຼ່ງຂ່າວສະຫວັນນະເຂດກໍໄດ້ຮູ້ວ່າ ຄະນະນຳຂອງເມືອງຈຳພອນ ນຳໂດຍທ່ານ ສີໂທ ທໍລະທາ ເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍພາກສ່ວນກ່ຽວຂ້ອງ ໄດ້ລົງຕິດຕາມກວດກາພື້ນທີ່ຕົວຈິງ ຢູ່ບໍລິເວນອ່າງນ້ຳເຊຈຳພອນ ທີ່ລະດັບນ້ຳພວມເພີ່ມສູງຂຶ້ນໃນວັນທີ 8 ກໍລະກົດ 2026. ໃນການລົງກວດກາຄັ້ງນີ້ ພົບວ່າລະດັບນ້ຳເຊຈຳພອນນີ້ນະ ປະຈຳວັນທີ 8 ກໍລະກົດ 2026 ແທກໄດ້ 7.38 ແມັດ. ໂອ້ ກໍຖືວ່າ 7 ແມັດປາຍແລ້ວ ສູງສົມຄວນ, ຊຶ່ງຍັງຄົງຢູ່ໃນລະດັບທີ່ວ່າເຕືອນໄພເບື້ອງຕົ້ນ. ເຈົ້າ. ເນື່ອງຈາກວ່າໄລຍະຫຼາຍວັນທີ່ຜ່ານມາ ໄດ້ເກີດມີຝົນຕົກໜັກຕິດຕໍ່ກັນໃນຂອບເຂດທົ່ວເມືອງ, ຈຶ່ງເຮັດໃຫ້ເກີດມີນ້ຳຖ້ວມຂັງໃນຫຼາຍຈຸດ, ໂດຍສະເພາະແມ່ນເຂດເລາະລຽບຕາມສາຍນ້ຳເຊຈຳພອນຫັ້ນແຫຼະ ແລ້ວກໍຈຸດທີ່ຕ່ຳທີ່ມີຄວາມສ່ຽງ, ຊຶ່ງນ້ຳເຊໄດ້ເລີ່ມໄຫຼເຂົ້າຖ້ວມເນື້ອທີ່ນາຂອງປະຊາຊົນບາງສ່ວນໄປແລ້ວ. ສຳລັບສະພາບການຕົວຈິງຢູ່ສີ່ບ້ານເນາະ ເຊັ່ນວ່າກຸ່ມບ້ານທີ 1 ບ້ານທີ 5 ກຸ່ມທີ 5 ກຸ່ມທີ 9 ແລະ ກຸ່ມທີ 11 ທີ່ມີຄວາມສ່ຽງໄພນ້ຳຖ້ວມ, ພ້ອມທັງໄດ້ຕິດຕາມກວດກາເສັ້ນທາງ ແລະ ຂົວຂ້າມນ້ຳທີ່ມີການເປ່ເພຊຸດໂຊມ, ໂດຍສະເພາະຂົວຫ້ວຍຊຽງດ້ວງ ຢູ່ບ້ານແກ້ງກອກທົ່ງ ແລະ ຂົວຫ້ວຍບັກມີ້ເນາະ ຢູ່ບ້ານໜອງອີງ ເພື່ອເກັບກຳຂໍ້ມູນໃນການວາງແຜນບູລະນະສ້ອມແປງຄືນໃໝ່ ໃຫ້ປະຊາຊົນສາມາດສັນຈອນໄປມາໄດ້ຢ່າງສະດວກ ແລະ ປອດໄພໃນລະດູນີ້. ສຳລັບຄວາມຄືບໜ້າໃນການຜະລິດເຂົ້ານາປີທົ່ວເມືອງຈຳພອນ ມີເນື້ອທີ່ແຜນການ 22,500 ເຮັກຕາ, ໃນນີ້ການປູກພືດລະດູຝົນປະຕິບັດໄດ້ 1,756 ເຮັກຕາ, ເທົ່າກັບ 24 ສ່ວນຮ້ອຍ. ສະເພາະການປູກເຂົ້ານາປີປະຈຳປີ 2026 ແມ່ນສາມາດຈັດຕັ້ງປະຕິບັດໄດ້ແລ້ວ 96 ສ່ວນຮ້ອຍຂອງເນື້ອທີ່ທັງໝົດ. ເຈົ້າ, ສະຫຼຸບແລ້ວໄລຍະນີ້ແມ່ນເຮົາຍັງຕ້ອງໄດ້ມີການເຝົ້າລະວັງຢ່າງໃກ້ຊິດ, ຍັງບໍ່ສາມາດເອີ້ນວ່ານິ່ງນອນໃຈໄດ້ເນາະ ຕໍ່ກັບສະພາບນ້ຳຖ້ວມ ຫຼືວ່າໄພພິບັດທີ່ອາດຈະເກີດຂຶ້ນ. ເຊັ່ນດຽວກັບຕ້ອງໝັ່ນຕິດຕາມຂໍ້ມູນຂ່າວຈາກທາງກົມອຸຕຸນິຍົມ ແລະ ອຸທົກກະສາດ, ເພິ່ນກໍແຈ້ງເຕືອນເປັນປະຈຳໄດ້ທຸກໆມື້. ເຈົ້າ, ຄືຂົວເມື່ອກີ້ທີ່ວ່າເພິ່ນໄປຕິດຕາມກ່ອນເນາະ, ເຈົ້າ ບາງເທື່ອມັນຊຸດ ມັນມີບັນຫາ ດິນເຈື່ອນ ດິນຖະຫຼົ່ມຊີ້ນະ, ກໍຕ້ອງແຈ້ງເຕືອນປະຊາຊົນໄວ້ກ່ອນ. ເຈົ້າ, ເພື່ອຄວາມປອດໄພ. ແມ່ນ, ທຸກຄັ້ງນີ້ ແຕ່ລະປີນີ້ເຮົາສູນເສຍໄປຫຼາຍເດ້. ແມ່ນ. ພື້ນຖານໂຄງລ່າງຖະໜົນຫົນທາງເນາະ, ຜົນລະປູກຂອງພວກເຮົາ, ແມ່ນ ສັດລ້ຽງຂອງພວກເຮົາ ໂອ້ ໝົດໄປຫຼາຍ. ຍິ່ງປີນີ້ຍິ່ງຕ້ອງຕິດຕາມຢ່າງໃກ້ຊິດ ເພາະວ່າດ້ວຍປາກົດການເອລນີໂຍທີ່ຫຼາຍໆປະເທດກໍຈະຕ້ອງເຈີເນາະ. ເຈົ້າ. ຄາດວ່າໃນນີ້ນີ້ແມ່ນເກືອບວ່າທຸກໆປະເທດແຫຼະ. ເຈົ້າ. ຕ່າງແຕ່ວ່າຊິກະທົບໜ້ອຍກະທົບຫຼາຍ ແມ່ນ ທີ່ແຕກຕ່າງກັນ. ສະນັ້ນເບື້ອງຂອງລາວເຮົາກໍຄືກັນເນາະ, ອັນນີ້ທາງໜ່ວຍງານກ່ຽວຂ້ອງເພິ່ນກໍໄດ້ມີການເຝົ້າລະວັງໂຕນີ້ໄດ໋. ຫຼັງຈາກປາກົດການເອລນີໂຍທີ່ມັນໄດ້ສົ່ງຜົນກະທົບເນາະ, ໄລຍະນີ້ອາດຈະມີນ້ຳຖ້ວມ ອາດຈະມີຝົນຕົກ, ເຈົ້າ ແຕ່ວ່າເພິ່ນບອກວ່າຕ້ອງໄດ້ລະວັງ ອາດຈະຝົນແບບຂາດຊ່ວງ ເພິ່ນວ່າ ແມ່ນ ອາດຈະມີແລ້ງນຳ. ມາເບິ່ງທີ່ຂ່າວປະຊາສຳພັນກ່ຽວກັບການເຂົ້າຮ່ວມງານວາງສະແດງສິນຄ້າລາວ-ຫວຽດນາມ 2026 ຫຼືວ່າຫວຽດລາວເອັກສໂປ 2026. ປີນີ້ເພິ່ນຈະຈັດຂຶ້ນແບບຍິ່ງໃຫຍ່ທີ່ສຸດເນາະ ລະຫວ່າງສອງປະເທດ ກໍຄືລາວ ແລະ ຫວຽດນາມ ປະຈຳປີ. ເຊິ່ງພາຍໃນງານປີນີ້ນີ້ແມ່ນທ່ານຈະໄດ້ພົບກັບບັນດາຫົວໜ່ວຍທຸລະກິດຈາກຫວຽດນາມ, ຈະມີການແນະນຳບັນດາສິນຄ້າທີ່ຫຼາກຫຼາຍ, ລວມໄປເຖິງຄວາມເປັນເອກະລັກ ເຊັ່ນວ່າສິນຄ້າອຸປະໂພກບໍລິໂພກ, ຜະລິດຕະພັນທາງການກະເສດ ແລະ ສັດນ້ຳ, ອາຫານ ແລະ ວັດສະດຸກໍ່ສ້າງ, ພ້ອມທັງຜະລິດຕະພັນສີໄມ້ລາຍມື. ພາຍໃນງານນີ້ຍັງຈະມີການສະແດງລາຍການສິລະປະທີ່ເປັນເອກະລັກໂດດເດັ່ນຂອງຫວຽດນາມ ແລະ ລາວ ໃນທຸກຄ່ຳຄືນ, ໂດຍເລີ່ມຕັ້ງແຕ່ວັນທີ 16 ຫາວັນທີ 20 ກໍລະກົດ 2026 ນີ້, ຈັດຂຶ້ນໂດຍກົມການຄ້າຕ່າງປະເທດ ກະຊວງອຸດສາຫະກຳ ແລະ ການຄ້າ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສົມທົບກັບທັງກົມສົ່ງເສີມການຄ້າ ກະຊວງອຸດສາຫະກຳ ແລະ ການຄ້າ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ຢ້ຳອີກຄັ້ງໜຶ່ງ, ສຳລັບງານລາວຫວຽດເອັກສໂປ 2026 ນີ້ ຈັດຂຶ້ນຕັ້ງແຕ່ວັນທີ 16 ດຳເນີນໄປຈົນຮອດມື້ວັນທີ 20 ກໍລະກົດ ຈຶ່ງຈະສຳເລັດລົງ. ເລີ່ມຕັ້ງແຕ່ເວລາ 10 ໂມງເຊົ້າ ໄປຈົນຮອດເວລາ 21 ໂມງແລງເນາະ ຢູ່ທີ່ສູນການຄ້າລາວໄອເຕັກ. ສະນັ້ນ ຂໍເຊີນຊວນບັນດາທ່ານຜູ້ຊົມທາງບ້ານທຸກທ່ານ, ທ່ານໃດທີ່ມີເວລາ ມີໂອກາດ ຢາກໃຫ້ເຂົ້າຮ່ວມງານນີ້, ເພາະວ່າຮ່ວມງານນີ້ແລ້ວ ທ່ານຈະໄດ້ເຫັນເຖິງຫຼາກຫຼາຍຜະລິດຕະພັນ, ບໍ່ວ່າຈະເປັນຜະລິດຕະພັນທີ່ໂດດເດັ່ນຂອງທາງເບື້ອງລາວ ກໍຄືທາງເບື້ອງຂອງຫວຽດນາມ. ເຈົ້າ. ຈົບການລາຍງານຂ່າວເຊົ້າອາລຸນໃໝ່ແຕ່ພຽງເທົ່ານີ້, ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວເຊົ້າໃນມື້ນີ້ ທາງໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.